ໃຫ້ປຶກສາຫາລືທີ່ມັນຕໍ່ເນື່ອງກັບສິ່ງທຳອິດທີ່ເຮົາໄດ້ປຶກສາຫາລືກັນ ບໍ່ວ່າຈະດ້ານການຊ່ວຍເຫຼືອເວລາເຈັບໄຂ້ໄດ້ປ່ວຍເອີຍ ຫຼືຄະນະບໍລິຫານຂອງການຄະນະສົງລາວຂອງເຂດ 1 ເຮົາເອີຍ ຈັ່ງຊີ້ເນາະ. ມື້ນີ້ນາຍທ່ານໃຫຍ່ທອງດີເພິ່ນບໍ່ໄດ້ມາ ກໍເລີຍບໍ່ມີໂອກາດໄດ້ເວົ້າເລື່ອງລາວກ່ຽວກັບສັງຄະກຳ ຫຼືວ່າທີ່ຫຍັງຕ່າງໆ ມັນກ່ຽວກັບພະທຳວິໄນເນາະ. ເພາະສະນັ້ນ ໃນເມື່ອບໍ່ໄດ້ມາປຶບ ກໍຈະແມ່ນມີສອງອົງທີ່ຈະເວົ້າມື້ນີ້ນະ. ອົງໜຶ່ງຄືພະເດດພະຄຸນຍາທ່ານໃຫຍ່ ສົມສັກ ສຸວັນນະເສນ ເປັນຜູ້ປາລົບອົງທີໜຶ່ງ. ອົງທີສອງກໍຈະແມ່ນໃຫ້ທ່ານພະອາຈານໃຫຍ່ ສີມອນ ແກ້ວວິໄລ ເນາະ ນ້ອຍເນາະ. ສ່ວນຕໍ່ເນື່ອງຂອງການກ່ຽວກັບການຊ່ວຍເຫຼືອເວລາພະສົງເຈັບໄຂ້ໄດ້ປ່ວຍ ຫຼືພະມໍລະນະພາບ ເຊິ່ງເປັນໄອເດຍ ຫຼືເປັນແນວຄິດຂອງພະເດດພະຄຸນຍາທ່ານໃຫຍ່ສົມສັກ ກັບທ່ານພະອາຈານອາລິຍະ ເຊິ່ງມີແນວຄິດຂອງການຊ່ວຍເຫຼືອ ນີ້ກໍຖືວ່າເປັນສິ່ງທີ່ດີເນາະ ຂ້ານ້ອຍເນາະ. ກ່ອນຈະໄປ ຂ້ານ້ອຍໄດ້ເອກະສານມາແລ້ວເນາະ ບໍ່ວ່າຈະເປັນໃບສະໝັກ ຫຼືກ່ຽວກັບການຈັດຕັ້ງໂຄງຮ່າງຂອງຄະນະຜູ້ດູແລກ່ຽວກັບພວກນີ້ ຖ້າເກີດວ່າມັນໄດ້ມາອີ່ຫຼີເນາະ. ແຕ່ວ່າທັງນີ້ທັງນັ້ນກໍຂ້ານ້ອຍຂໍຖວາຍໄມໃຫ້ນາຍທ່ານໃຫຍ່ສົມສັກໄດ້ປາລົບເລື່ອງລາວກ່ຽວກັບໂຄງການຕົວນີ້ແດ່ ຫຼືວ່າກ່ຽວກັບການໃຫ້ຄຳແນະນຳແກ່ລູກສິດລູກຫາ ຫຼືພໍ່ແມ່ຄູບາອາຈານ ກໍສຸດແລ້ວແຕ່ນາຍທ່ານເນາະ. ຫຼັງຈາກນັ້ນຈຶ່ງຈະໃຫ້ທ່ານພະອາຈານໃຫຍ່ສີມອນ ແລ້ວກໍຂ້ານ້ອຍກໍຈະໄດ້ເປັນຕົວແທນເວົ້າໃຫ້ນາຍທ່ານໄດ້ ຄະນະໄດ້ເຂົ້າໃຈເນາະ ໝົດນະ. ໃຈຂອງຄົນ ອາດຈະມີຄ່າຫົວ ໃຫ້ເຂົາບອກໄວ້ໃຫ້ຂ້ອຍ ຄ່າຫົວ ຄ່າ ກໍເລີຍໄປໃຫ້ເຂົາບອກໃຫ້ຕາມໄປ ຄືໄປຕາມໄປ ໄປບອກ ອັນນີ້ເປັນທຳມະສຶກສາສຸພາບ ແລ້ວກໍພາມາທີ່ເນາະ ຕັ້ງການການບໍລິຫານນີ້ອອກຫ້ອງໄປບໍ່ໄດ້ ແລ້ວໃຫ້ທາງການຊ່ວຍເຫຼືອຕາມມີສີ່ຂໍ້ ແຕ່ວ່າການເຂົ້າການອະໄລພວກນີ້ບໍ່ໄດ້ຖືກບັງຄັບ ແລ້ວແຕ່ໃຈ ແຕ່ວ່າບໍ່ເຂົ້າແລ້ວ ເອົາຄືສະພາເຂົ້າມາ ບໍ່ມີການບັງຄັບ ແລະ ບໍ່ມີການເກັບກັນ ເກັບເງິນແຕ່ລະຄົນ ແຕ່ລະຄົນ ໄດ້ເກັບເງິນຈຳນວນນີ້ ຜູ້ທີ່ຄືເປັນເງິນ ໄດ້ເງິນຊົດຊ່ອຍ ເຈົ້າຂອງໄປ ຂອງລັດຖະບານບໍ່ໄດ້ວາງດຽວ ເພາະວ່າເປັນເງິນສົດ ແຕ່ວ່າມີຫຼັກຖານສະເພາະພວກເຮົາ ຖ້າວ່າຕາຍ ມັນຕ້ອງມີໜັງສື ທີ່ປ່ຽນຈາກມະຫາໂຮງໝໍ ຫຼືວ່າຈາກສະຖາບັນຕ່າງໆ ຖ້າໄປເຂົ້າໂຮງໝໍ ຫຼືໄປຄລີນິກ ຈ່າຍເທົ່າໃດ ອັນນີ້ຈະເວົ້າ ເດັກນ້ອຍຈ່າຍເທົ່າໃດ ໄປໂຮງໝໍຈ່າຍເທົ່າໃດ ບອກໃຫ້ເພິ່ນບອກວ່າຈະໄປ ຕ້ອງຈ່າຍ ໃນຂໍ້ການເປີດ ກໍຕ້ອງຢ້ານ ແຕ່ເຮົາທາງລັດຖະບານກໍຕ້ອງ ມັນກໍມີເປັນເງິນ ພໍ່ແມ່ຂອງລັດຖະບານ ເອົາງ່າຍໆ ເປັນເງິນທີ່ວ່າ ທີ່ຂາຍແລ້ວ ທີ່ຂາຍແລ້ວ ເຂົາເອົາເງິນມອບໃຫ້ເຂົາ ມູນນິທິ ເປັນການຍາກທີ່ເຂົາບໍ່ໄດ້ເອົາເງິນມອບມູນນິທິເລີຍ ທີ່ຂາຍ ສຳຄັນຄືຂໍ້ ການຈ່າຍ ມີການຈ່າຍ ຕົວນັ້ນໄປເຮັດໜັກນະ ເຮັດຕົວນັ້ນ ການຈ່າຍໃຫ້ຄົນຕາຍນັ້ນຜູ້ໃດ ມອບໃຫ້ຜູ້ໃດ ມອບໃຫ້ເຈົ້າອາວາດ ມອບໃຫ້ນ້ອງຊາຍ ນ້ອງສາວ ນ້ອງຫຍັງ ແມ່ຂອງໃຫ້ເກີດພົບຕໍ່ນະ ເຈົ້າໄປມອບໃຫ້ນຳ ມອບໃຫ້ ໂດຍກາບຂອບພະຄຸນທ່ານໃຫຍ່ ເພິ່ນໄດ້ເວົ້າຄ່າວໆກ່ຽວກັບຄວາມເປັນມາເປັນໄປ. ຂໍອະນຸຍາດສະຫຼຸບສັ້ນໆອີກທີໜຶ່ງ ຄືດັ່ງທີ່ບອກນະ ຍາທ່ານເພິ່ນມີຄວາມປາດຖະໜາດີແກ່ພໍ່ແມ່ຄູບາອາຈານ ໂດຍສະເພາະເຂດເຮົາ ແລ້ວກະໄດ້ປຶກສາຫາລືນຳທ່ານພະອາຈານອະນຸຍາດ ໃນເມື່ອເພິ່ນຂໍທຶນໄດ້ໃນສ່ວນກາງ ລັດຖະບານເຈົ້າກໍວ່າກັນໄປເນາະ ເພາະວ່າໃຊ້ເວລາພໍ່ແມ່ຄູບາອາຈານເຈັບປ່ວຍດີບໍ່ເນາະ ຊີ້ເນາະ. ສະນັ້ນ ກໍໄດ້ປຶກສານຳຫົວໜ້າເຂດ ກໍເລີຍວ່າຄັນໂອ້ໃນເມືອງແອງຊິເກີດ ກໍຈະໃຫ້ມີໂຄງການການຈັດຕັ້ງເນາະ. ອາທິດແລ້ວນີ້ ຊິແລ້ວເຮົາໄດ້ລົງໄປແລ້ວເນາະ ເລີຍຈະອ່ານຄ່າວໆໃຫ້ຟັງ. ບໍ່ຟັງນີ້ອາຈານຢາກເວົ້າຢູ່ບໍ່? ຊິເວົ້າຢູ່ບໍ່? ຢາກຈະເສີມຄຳເວົ້າໃຫ້ທ່ານບໍ່? ນີ້ບໍ່ເວົ້ານະ ບໍ່ໄດ້ສາລະດີເລີຍ. ໂອເຄ ຂອງອ່ານນີ້ເນາະ ກໍເລີຍ ໂອ້ ບໍ່ໄດ້ອ່ານ ກໍທີ່ມີຄຳຖາມ ບໍ່ໄດ້ອ່ານຢູ່ບໍ່ ເຮົາທີ່ມີຄຳຖາມ ກໍຖາມມາເລີຍ. ດຽວນີ້ນີ້ ຄັນໃນເມື່ອໂຄງການນີ້ມັນເກີດຂຶ້ນ ຕ້ອງມີການຈັດຕັ້ງຄະນະບໍລິຫານ ມັນກໍເລີຍຈະທຳໃຫ້ແກ່ຂ່າວມາ ກໍຄືວ່າ ໂຄງຮ່າງການຈັດຕັ້ງການຊ່ວຍເຫຼືອພະສົງທີ່ປ່ວຍ ຫຼື ພະມໍລະນະພາບ ເອົາກັບສາລາໄວ້ກັນເນາະ. ຂໍ້ໜຶ່ງ ປະທານບໍລິຫານງານ ກໍແນ່ນອນໃຫ້ທ່ານນາຍສັກ ສຸວັນນະເສນ ແລ້ວກໍຊິເອົາອີກສອງອົງເປັນຮອງຊະເນາະ ດູແລນຳເພິ່ນຊິເປັນສອງອົງ ດຽວເຮົາຈະເລືອກຢູ່ໃນນີ້ ຖ້າພ້ອມເດ້. ຂໍ້ສອງ ໃຫ້ມີເລຂາ ເລຂານີ້ເຮົາສາມອົງເນາະ ຫົວໜ້າຄືວ່າອົງທີໜຶ່ງ ອົງສອງ ອົງສາມເປັນຮອງເນາະ ເອົາໄວ້ດູແລປຶກສາຫາລືກັນ. ຂໍ້ສາມ ພະແນກການຄັງ ພະແນກການຄັງຈະມີສອງອົງເນາະ ສອງອົງ ສາມອົງກໍວ່າກັນໄປເນາະ ຍັງບໍ່ທັນໄດ້ຊື່ເທື່ອ. ຂໍ້ສີ່ ພະແນກສະໝຸດບັນຊີ ຫຼື ຜູ້ເກັບກຳສະຖິຕິ ພາສາອັງກິດເອີ້ນວ່າ accounting report ປະມານນີ້ນະ ຜູ້ເກັບກຳ. ຍົກຕົວຢ່າງວ່າ ສົມມຸດວ່າມີພະປ່ວຍ ຫຼື ພະມໍລະນະພາບ ກຸ່ມບັນຊີນີ້ເນາະ ເກັບກຳສະຖິຕິນີ້ ຕ້ອງມີເອກະສານ ມີຫຍັງກໍແລ້ວແຕ່ ໄປປຶກສາຫາລືກັບນາຍຄັງ ແລ້ວກໍເບີກຕາມການໄປຊີ້ເນາະ. ອັນນີ້ແມ່ນໂຄງຮ່າງການຈັດຕັ້ງ ດຽວເຮົາຈະໂຫວດກັນພ້ອມເນາະ. ບັດນີ້ທ່ານ ຍາທ່ານເພິ່ນບອກວ່າ ໂຄງການອັນນີ້ນະ ບໍ່ໄດ້ບັງຄັບໃຜ ພໍ່ແມ່ຄູອາຈານ ເປັນໂຄງການທີ່ວ່າເຮົາຈະຊ່ວຍເຫຼືອອຸ້ມຊູຊຶ່ງກັນແລະກັນ ຊຶ່ງບໍ່ແມ່ນເງິນເຮົາ ບໍ່ໄດ້ຮັບກັບປະເພດເງິນອີກເນາະ ກໍເລີຍຂຽນໃບສະໝັກ ຖ້າຜູ້ໃດຢາກສະໝັກມາເປັນສະມາຊິກຕົງນີ້ນະ ກໍເລີຍຂຽນໃບສະໝັກເຂົ້າເປັນສະມາຊິກເນາະ ໃນການຊ່ວຍເຫຼືອພະສົງທີ່ປ່ວຍ ຫຼື ພະມໍລະນະພາບ. ໜຶ່ງ ໃຫ້ມີແຕ່ຂຽນຊື່ ນາມສະກຸນ ແລ້ວກະສາຍາ ແລ້ວກະອາຍຸເທົ່າໃດ ພັນສາຈັກປີ ແລ້ວກະທີ່ຢູ່ວັດ ຊື່ວັດ ຊື່ວັດກ່ອນ ແລ້ວກະທີ່ຢູ່ວັດ ແລ້ວກະຢູ່ເມືອງຫຍັງ county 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 ຢູ່ເມືອງຫຍັງ. ແລ້ວບັດນີ້ຕໍ່ມາກໍຈະມີ ຄັນຖ້າໄດ້ລົງແລ້ວ ກໍຂຽນ contact ນະ ເຈົ້າອາວາດບໍ ຄືວ່າບຸກຄົນວ່າ ສົມມຸດວ່າສຸມເຮົາມໍລະນະພາບ ຢູ່ຄະນະມໍລະນະພາບຊີ້ເນາະ ຕິດຕໍ່ຫາຜູ້ໃດນີ້ຊີ້ນະ ເຈົ້າອາວາດໄປເສຍບໍ ຫຼືວ່າຍາດພີ່ນ້ອງ ກໍຂຽນຊື່ ແລ້ວກໍເບີໂທລະສັບລົງນີ້ເນາະ. ບັດນີ້ benefit ຜົນປະໂຫຍດເນາະ ຜົນປະໂຫຍດທີ່ໃຫ້ຜູ້ໃດຮັບ ສົມມຸດເຮົາມໍລະນະພາບວ່າ ມໍລະນະພາບ ໃຫ້ຜູ້ໃດຮັບ ໃຫ້ຜູ້ໃດດູແລ ຄື ໂດຍ ກໍຄື ອາຈານມະຫາດຳນັ້ນ ອີໃສ່ຊື່ບໍ່ໄດ້ ເພິ່ນວ່າເນາະ ຖ້າມັນເປັນຫຍັງໄປ ມັນກໍບໍ່ໄດ້ຮັບພະນີ້ນະ ແມ່ນບໍ່? ຕອນເຮົາລົງມາເນາະ ແມ່ນ ແມ່ນ ຕ້ອງຄືກັນ. ອັນນີ້ແມ່ນໃບ ເພາະວ່າເສຍດາຍ ເຂົາໄດ້ copy ມາແຕ່ 20 ໃບເນາະ ອາດຈະບໍ່ລົງໝົດ ແຕ່ເຂົາໄດ້ຊິແຈກໃຫ້ກັນນະ. ຖ້າຜູ້ໃດຈະສະໝັກນະ ກໍຂຽນຊື່ນີ້ລົງມາ ເພາະວ່າມັນຍັງເຫຼືອເວລາເດືອນປາຍ ອາຈານອະນຸຍາດວ່າ ແລ້ວເພິ່ນຊິສົ່ງລາຍຊື່ຜູ້ນີ້ກັບໂຄງຮ່າງການບໍລິຫານຂອງເຮົານີ້ ເປັນພາສາອັງກິດ ສົ່ງໄປສະເໜີເອົາເງິນ ເຮົາຊິໄດ້ບໍ່ໄດ້ກໍບໍ່ຮູ້ເດ້ ບໍ່ໄດ້ຮູ້ເດ້. ສົມມຸດວ່າໄດ້ເງິນມາປຶບນະ ເຮົາຕ້ອງມານັ່ງລົງດີໆວ່າເງິນທີ່ໄດ້ມາແລ້ວຈະບໍລິຫານກັນແນວໃດ ຜູ້ປ່ວຍຈະໃຫ້ເທົ່າໃດ ມໍລະນະພາບຈະໃຫ້ເທົ່າໃດ. ຄັນສົມມຸດວ່າໂຄງການ ສົມມຸດວ່າ ເອົ້າ ພະສົງປ່ວຍໄປເຈັດແປດເກົ້າອົງແລ້ວ ເງິນໝົດ ແລ້ວຂໍອີກໄດ້ບໍ່ ຈັ່ງຊີ້ນະ. ສົມມຸດວ່າຂໍບໍ່ໄດ້ ໝົດເທົ່ານີ້ກໍຄືໝົດ ພະປ່ວຍຄືກັນນະ ອັນນະ ຄືແບບນີ້ຊີ້ເນາະ. ແຕ່ວ່າເຮົາກໍບໍ່ໄດ້ເສຍຫາຍເດ້ ເຮົາລະລົງໄປຊື່ໆເນາະ. ແຕ່ທ່ານກໍບອກວ່າ ບໍ່ໄປກະທົບຕໍ່ເງິນເຖົ້າເງິນແກ່ເງິນນ້ອຍ ບໍ່ມີກະທົບ ອັນນີ້ນະ ບໍ່ກະທົບເນາະ. ພຽງແຕ່ວ່າ ຫົວໜ້າເຂດເພິ່ນກໍກຳຊັບວ່າຈະໃຫ້ເປັນລະບຽບ ໃຫ້ເປັນ ຕັ້ງຄະນະກຳມະການປະມານນັ້ນເນາະ. ແຕ່ວ່າຂໍຈຸດນີ້ກ່ອນ ໃຫ້ມີຄຳຖາມນີ້ຖາມກ່ອນ ເພາະບໍ່ມີຄຳຖາມທີ່ຈະເຂົ້າໄປຫາໂຄງຮ່າງວ່າ ປະທານ ຮອງປະທານ ເລຂາ ຊິເອົາໃຜຈັ່ງໃດແນວໃດ ບໍ່ໄດ້ວ່າຍັງຍາວໄກນີ້ເນາະ. ແຕ່ວ່າໃຫ້ເປັນລະບຽບ ແຕ່ລະສະເຕັບເນາະ. ໃຜມີຄຳຖາມແດ່ ຖາມມາ ຖາມ. ນີ້ກໍຂໍຖາມຄືກ່ຽວກັບຕົວນີ້ ກໍຖາມເພື່ອຄວາມເຂົ້າໃຈຂອງທຸກອົງເນາະ. ແມ່ນ ນີ້ກໍບໍ່ໄດ້ຟັງຄູໄປໃນທ່ານສົມສັກເພິ່ນວ່າ ຮຽກວ່າຜູ້ໃດເຂົ້າໄປໃນສະມາຊິກນີ້ ກ່ຽວກັບການບໍລິຫານເງິນຂອງເຮົາທີ່ໄດ້ມານີ້ ຕົວຢ່າງວ່າຕາຍ ເຮົາຊິໄດ້ເທົ່າໃດ ເຂົ້າໝໍໄດ້ເທົ່າໃດ ແລ້ວເງິນທີ່ວ່າ ທີ່ຜູ້ແບ່ງຜູ້ປັນນີ້ມັນແມ່ນເຮົາເອງບໍ່ ຫຼືວ່າເຮົາບໍ່ໃຫ້ເພິ່ນ ເຮົາເປັນຜູ້ແບ່ງໃຫ້ ເຮົາເປັນຜູ້ຈັດການວ່າໃຫ້ເທົ່ານັ້ນໃຫ້ເທົ່ານີ້ນະ. ຖາມໄວ້ເນາະ ບໍ່ໄດ້ຕອບແທນກັນກໍໄດ້. ອັນນີ້ໜ້າຈະເປັນກຸ່ມເຮົາ ເພາະເງິນເຮົາໄດ້ມາແລ້ວ ສົມມຸດເຮົາໄດ້ມາ 80,000 ເປັນຂຶ້ນກັບເຮົາເອງ ປະທານ ແລ້ວກໍກຸ່ມເລຂາ ກຸ່ມການຄັງ ມາປຶກສາຫາລືກັນວ່າດຽວນີ້ ກໍສະເໜີມາໄດ້ເນາະ. ສົມມຸດວ່າຄະນະປ່ວຍຊີ້ນະ ແລ້ວກໍສະເໜີຫາພະອາຈານ ເຮົາກໍມາປຶກສາຫາລືກັນວ່າ ປ່ວຍເຂົ້າຄລີນິກບໍ ເຂົ້າໂຮງໝໍໃຫຍ່ບໍ ແລ້ວໃຊ້ຈ່າຍຫຍັງແດ່ ຄັນມາປຶກສາຫາລືກັນໃຫ້ຕາມຄວາມເໝາະສົມ. ບໍ່ໄດ້ຄິດວ່າຊັ້ນ ເປັນບໍ່ຢ່າງນັ້ນ? ອັນໃຫ້ຕາມຄວາມເໝາະສົມແມ່ນວ່າ ຖ້າກໍລະນີວ່າເຮົາເຂົ້າໂຮງໝໍແລ້ວເນາະ ເຮົາປ່ວຍເຮົາເປັນແລ້ວ ເຮົາຈຶ່ງມາປຶກສາກັນວ່າເຮົາສົມຄວນຊິໃຫ້ເທົ່າໃດ ຊິຈ່າຍເທົ່າໃດ. ບໍ່ແມ່ນວ່າເຮົາຊິຂຽນລົງໃຫ້ຄົນ ຖ້າບໍ່ຮູ້ເຮົາກໍຕົວຢ່າງວ່າເຮົາໂຮງໝໍໄດ້ເທົ່ານີ້ ຕາຍໄດ້ເທົ່ານີ້ ບໍ່ແມ່ນຈັ່ງຊັ້ນ. ບໍ່ໄດ້ ບໍ່ນັ້ນເທື່ອ. ມາປຶກສາຫາລືກັນຕາມຄວາມເໝາະສົມ ວ່າຊັ້ນຊະ. ໂອເຄ ເຂົ້າໃຈ ເຂົ້າໃຈ. ຄຳຖາມມີບໍ່ຕໍ່ໄປ? ເອົາແຊມ. ຂໍເງິນນີ້ນຳລັດຖະບານ. ເຮົາກໍຍັງວ່າຂອງລັດຖະບານ. ມັນເປັນມູນນິທິຂອງເລກທີ່ອາຈານອະນຸຍາດ ບໍ່ສາມາດຂໍໄດ້. ນັ້ນແຫຼະ ມັນສາມາດຂໍໄດ້ ຜູ້ໂດຍສາມາດຂໍໄດ້. ເພາະວ່າ ອໍ ນີ້ ໃຫ້ອາຈານອະນຸຍາດ ເວົ້າເບິ່ງ ອາຈານອະນຸຍາດ ອາຈານອະນຸຍາດເອົາເງິນມາແຕ່ໃສນີ້ນະ ໄດ້ເງິນມາແຕ່ໃສ ເພາະບາງຄົນຍັງບໍ່ເຂົ້າໃຈເທື່ອ. ສຸດແລ້ວໄດ້ໄປ ດຽວໆ ສຸດແລ້ວໄປບໍ່? ສຸດແລ້ວໄດ້ໄປບໍ່? ອັນນີ້ບໍ່ໄປນຳໝູ່ ບໍ່ໄປລົດ ເອົາອາຈານອະນຸຍາດ ເອົາ ເວົ້າຫຍໍ້ໆ ອາຈານອະນຸຍາດ ໃຫ້ເພິ່ນເຂົ້າໃຈເລີຍ. ເອົາເງິນໂຕນີ້ ມັນບໍ່ແມ່ນໂປຣແກຣມມາຈາກລັດຖະບານສະຫະລັດອາເມລິກາ ຫຼືວ່າລັດຖະບານທີ່ອື່ນເລີຍ ແມ່ນເງິນມໍລະດົກຂອງພໍ່ແມ່ຂ້ານ້ອຍສ້າງໄວ້ ແລ້ວຂ້ານ້ອຍບໍ່ໄດ້ຍຶດໝັ້ນຖືໝັ້ນກັບເງິນກ້ອນນີ້ ແລ້ວບໍ່ໄດ້ເອົາມາ ຂ້ານ້ອຍມາບວດແລ້ວຕັດສິນໃຈ ຂ້ານ້ອຍເອົາໄປຝາກໃນສິ່ງບໍລິຈາກ ພວກເສດຖີ ມະຫາເສດຖີອີ່ຫຍັງທີ່ເຂົາລະແລ້ວ ເຂົາກໍເຮັດແນວນັ້ນ ຫຼາຍໆຊາດ ແລ້ວຄົນຕ່າງປະເທດກໍເຮັດແນວນັ້ນ ແລ້ວຂ້ານ້ອຍຈຶ່ງເຮັດແນວນັ້ນ ແລ້ວເງິນນີ້ຂໍມາບໍ່ໄດ້ພົວພັນກັບລັດຖະບານໄທ ລົບກວນໃນພວກທ່ານ ໃຫ້ເຂົ້າໃຈແນວນັ້ນ ຂ້ານ້ອຍເຄີຍບອກເທື່ອໜຶ່ງແລ້ວຢູ່ໃນວັດນັ້ນ ແມ່ນ ຂ້ານ້ອຍກໍຊິເວົ້າແບບນີ້ແຫຼະ ແຕ່ວ່າຂ້ານ້ອຍບໍ່ແນ່ໃຈ ບໍ່ຢາກກະທົບເພິ່ນຫັ້ນລະ. ຄວາມໝາຍຄືວ່າ ເພິ່ນເປັນຜູ້ໜຶ່ງທີ່ພໍ່ແມ່ເພິ່ນເສຍມໍລະດົກ ແລ້ວເພິ່ນມອບໃຫ້ ເພິ່ນຊິມີມູນນິທິອັນໜຶ່ງ ແລ້ວເສດຖີໃຜກໍແລ້ວແຕ່ຫັ້ນນະ ຍົກຕົວຢ່າງວ່າເງິນນີ້ ເອົາຈັ່ງໃດເຂົາເອົາມໍລະດົກ ເອົາໄປໄວ້ໃຫ້ ບໍ່ແມ່ນຜີດອກແຫຼະ ແມ່ນຫຍັງກໍແລ້ວແຕ່ ຄົນຕາຍແລ້ວແບບໄປໄວ້ບ່ອນນີ້ຫັ້ນນະ ແລ້ວບາດນີ້ເພິ່ນເປັນອີກຄົນໜຶ່ງ ເອົາອົງໜຶ່ງທີ່ວ່ານັ້ນ ເພິ່ນກໍສາມາດເອົາເງິນອອກມາໄດ້ ໄປຂໍມາໄດ້ ແຕ່ວ່າໃຫ້ມີເຫດມີຜົນ ໃຫ້ມີຫຼັກມີການຊີ້ຫັ້ນນະ ຂໍໄດ້. ເອົາຕໍ່ໄປ ຄຳຖາມ ບໍ່ມີ ໝົດແລ້ວເນາະ. ໂອເຄ ເອົາຄຳຖາມຕໍ່ໄປ ເພາະວ່າບໍ່ຢາກໃຊ້ເວລາຫຼາຍ ເພາະເບິ່ງຊົງມີໃຊ້ເວລາຫຼາຍ. ມີຄຳຖາມຕໍ່ໄປບໍ່? ບໍ່ມີ ບໍ່ມີ ມີຫຍັງບໍ່ເທົ່ານັ້ນ? ມີກໍນະ ວ່າມາ. ຂໍອະນຸຍາດຟັງຄຳອະທິບາຍທາງໂລກນຳ ກ່ຽວກັບບັນຫາເງິນໂຕນີ້ ເຮົາຮູ້ຕົນໂຕນີ້ແລ້ວ ໂດຍ ເພິ່ນຕ້ອງການຫຍັງ? ເພິ່ນຕ້ອງການການຈັດຕັ້ງ ໂດຍ ແມ່ນ ກ່ອນອື່ນເລີຍ ຊິເຮັດການຈັດຕັ້ງໃຫ້ລະອຽດກ່ອນ ຈັ່ງເວົ້າເຖິງເລື່ອງເງິນ ໂດຍ ຖ້າໄດ້ເງິນມາແລ້ວ ຈະເວົ້າເລື່ອງການເງິນ ຊິໃຫ້ເງິນແບບໃດ ແມ່ນ ຂໍຕົວນີ້ລະ ຊິໃຫ້ເວົ້າແມ່ນບໍ່? ເພາະນັ້ນມັນເປັນເລື່ອງທີ່ມາຈັດຕັ້ງກັນເລີຍ ກ່ອນເລີຍເນາະ ສຳຄັນທີ່ສຸດການຈັດຕັ້ງເນາະ ສຳຄັນການຈັດຕັ້ງ ຖ້າການຈັດຕັ້ງຂອງເຮົານີ້ບໍ່ແໜ້ນໜາ ບໍ່ມີຫຼັກໝັ້ນ ບໍ່ໄດ້. ອັນສຳຄັນຜູ້ຂ້າຂໍສະເໜີວ່າ ຜູ້ໃດເປັນປະທານ ເປັນປະທານເຂດພາກ 3 ຕົວນີ້ ທ່ານສີພອນ ທ່ານສີພອນເປັນປະທານ ຄົນອື່ນຢຸດ ຢ່າເວົ້າ. ໃຫ້ສີພອນເປັນຄົນຈັດຕັ້ງ ຊິເອົາສີ່ຄົນ ຫ້າຄົນ ຫົກຄົນ ເຈັດຄົນ ແປດຄົນ ກໍແລ້ວແຕ່ພັກຂອງເຮົາຢູ່ໃນນີ້ລະ ບໍ່ເຂົ້າໃຈ. ໂອເຄ ໂອເຄ ແລ້ວມີທ່ານໃດບໍ່? ອັນນີ້ ເລື່ອງການຈັດຕັ້ງກ່ອນສຳຄັນທີ່ສຸດເລີຍເນາະ. ເອົາໃນເມື່ອເປັນຊັ້ນ ດຽວນີ້ນີ້ໂຄງຮ່າງນີ້ຂຽນມານີ້ແລ້ວ ໃຫ້ມັນໄດ້ຮູ້ຊັດເຈນໜຶ່ງ ຢ່າງທີ່ຕັ້ງມັນຕ້ອງໄດ້ການຈັດຕັ້ງກ່ອນເນາະ. ດຽວນີ້ປະທານບໍລິຫານນີ້ນະ ສູງສຸດນີ້ນະ ຄືຍາທ່ານໃຫຍ່ສົມສັກ ສຸວັນນະເສນ ອົງໜຶ່ງແລ້ວ ຈະໄດ້ອົງຮອງ ອົງຮອງນີ້ຄິດວ່າ ພໍ່ແມ່ຄູບາອາຈານວ່າອົງໃດບໍ່? ອົງຮອງຍາທ່ານ ແບບນີ້ແຫຼະ ທ່ານພະອາຈານໃຫຍ່ສີພອນນີ້ແຫຼະ ນີ້ກຳລັງນີ້ຢູ່ເນາະ ອາຈານໃຫຍ່ສີພອນ ຂໍອະນຸຍາດອາຈານ ເອົາວ່າ ໃນກໍລະນີນີ້ ວ່າບໍ່ຮູ້ວ່າເຮົາມີຈັກຄົນທີ່ຈະສາມາດເຂົ້າຮ່ວມໂຄງການນີ້ ຄຳຖາມຄືວ່າ ຖ້າສົມມຸດອົງທີ່ເອົາເຂົ້າເປັນກຳມະການ ແລ້ວເພິ່ນບໍ່ໄດ້ເຂົ້າມາຮ່ວມນີ້ເດ ຈະຊິເອົາເຂົ້າໄປບໍ່? ມັນສົມຄວນບໍ່ ຫຼືບໍ່ສົມຄວນ? ອັນນີ້ກໍໜ້າຟັງຄືກັນ ເຂົ້າໃຈບໍ່? ໜ້າຟັງຄືກັນ ເຂົ້າໃຈເນາະ. ອາຈານບົວບານເພິ່ນບອກວ່າ ເປັນຫຍັງເຮົາຄື ຄັນເວົ້າຄືວ່າເປັນຫຍັງເຮົາຄືບໍ່ລົງສະໝັກກ່ອນ ສະໝັກເປັນສະມາຊິກນີ້ນະ ອັນນີ້ນີ້ນະ. ຄັນສົມມຸດວ່າ ອ້າວ ຂ້ອຍບໍ່ໄດ້ລົງສະໝັກ ຮັບສະມາຊິກອະ ຂ້ອຍບໍ່ໄດ້ເປັນສະມາຊິກອະ ແລ້ວຂ້ອຍໄປຢູ່ໃນຄະນະບໍລິຫານໄດ້ຈັ່ງໃດ? ຄວາມໝາຍມັນແມ່ນບໍ່? ໂດຍ ນີ້ຫັ້ນນະ ສະນັ້ນກໍເລີຍວ່າ ບໍ່ໄດ້ວ່າແຈ້ງນີ້ກ່ອນ ເອົາງ່າຍໆ ພວກທ່ານເຂົ້າໃຈເນາະ ຖ້າເຂົ້າໃຈບໍ່ໄດ້ ຂໍຍົກມືຊະ ບໍ່ໄດ້ເອົາໄປນີ້ ຄັນຍົກມືນີ້ໝາຍຄວາມວ່າຜູ້ນັ້ນສະໝັກເປັນສະມາຊິກ ດີບໍ່? ນັ້ນແຫຼະ ຄົນນັ້ນ ໂອ້ ບໍ່ໄດ້ ມັນຊິໃຊ້ດົນບໍ່ໄດ້ ບໍ່ມີເວລາແລ້ວ ມີຄົນກຳນົດ. ບໍ່ແມ່ນ ຄືບໍ່ແມ່ນຫາວ່າໄດ້ມາ ຄືບໍ່ໄດ້ເດືອນແລ້ວ ເພາະອາຈານສູງເພິ່ນບໍ່ເຂົ້າ ເພິ່ນບໍ່ເອົາ ອາຈານສູງບໍ່ເອົາ. ເຫັນບໍ່ ເພາະວ່າອາຈານສູງບໍ່ໄດ້ມາ ອາຈານບໍ່ໃຊ້ ບໍ່ແນ່ໃຈ ຖາມກ່ອນ ບໍ່ໄດ້ໂທດຫາກໍໄດ້. ຂໍອະນຸຍາດເດີ ມັນເປັນໄດ້ສອງຢ່າງ ຄືອາຈານຜູ້ວ່າເຂົາກໍຄືສະໝັກກ່ອນ ແລະ ຖ້າວ່າເຮົາຍ້ອນວ່າຂັ້ນຕອນນີ້ກໍຄືເຮົາແຕ່ງຕັ້ງ ເຮົາກ່ອນ ສົມມຸດວ່າໃຫ້ຂ້ານ້ອຍທັງສີ່ ຂ້ານ້ອຍເຫັນພ້ອມ ຂ້ານ້ອຍເຫັນພ້ອມ ຂ້ານ້ອຍກໍເຂົ້າເປັນສະມາຊິກເລີຍ ປະມານນັ້ນນະ. ແລ້ວກໍຜູ້ເວົ້າລົງໄປ ເລຂາຫຍັງ ຖ້າເຫັນພ້ອມແມ່ນເຮົາຊິແຕ່ງອົງນັ້ນກ່ອນເນາະ ຕ້ອງໃຫ້ເປັນສະມາຊິກ ຈັ່ງເຂົ້າໃນການບໍລິຫານຂອງເຮົານີ້ນະ. ມີແຕ່ວ່າຄືຍານາງເພິ່ນວ່າຢາກໃຫ້ເລືອກເລີຍມື້ນີ້ ເລືອກເລີຍ ເລືອກເລີຍວ່າຊັ້ນ. ແລ້ວສ່ວນອັນອີເປັນບໍ່ເປັນສະມາຊິກ ເພິ່ນວ່າທີຫຼັງ. ບໍ່ໃຊ່ມັນບໍ່ໄປອີກເທື່ອນີ້ນະ ອີ່ຫຼີ ໃຊ້ເວລາດົນໂພດ ແມ່ນບໍ່ອາຈານແຊມ ແມ່ນບໍ່? ໂອເຄ ເອົາ ແຕ່ມັນຕ້ອງມີຜູ້ບໍລິຫານສາກ່ອນ ຈັ່ງຊິເປັນສະມາຊິກໄດ້ ຕາມຕອນເນາະ. ແມ່ນ ຕາມຕອນຊະ ເພາະວ່າຄວາມລະອຽດຢູ່ນີ້ ໂອເຄ ແລ້ວທ່ານກໍອະທິບາຍ ອາຈານຈອຍກໍອະທິບາຍ ຄືວ່າຫຼາຍຢ່າງທີ່ພະສົງເຮົາກໍເຂົ້າໃຈເນາະ ກ່ຽວກັບໂຄງການຊ່ວຍເຫຼືອ ຫຼືວ່າໃນທາງໂຄງການຈາກອະລິຍະ ທີ່ເພິ່ນໄດ້ເປັນສະມາຊິກຂອງການຊ່ວຍເຫຼືອ. ອັນນີ້ເພິ່ນວ່າບໍ່ຂຶ້ນກັບລັດຖະບານ ເພິ່ນກໍເວົ້າໄປວ່າກັນວ່າເພິ່ນກໍໄດ້ໄປເວົ້າເທື່ອໜຶ່ງ ກໍໄປຫາໂຍມກັນຖາມສາເຫດທີ່ຄວາມເປັນມາ ທີ່ມາຂອງເງິນ ເປັນອົງກອນໃດ ອີ່ຫຍັງທຳນອງນີ້ ກໍຕ້ອງເຂົ້າໃຈຫຼາຍຂຶ້ນ ກ່ຽວກັບຄວາມເຂົ້າໃຈທີ່ຍາກ. ນີ້ເປັນອາດຈະເພິ່ນມີບ່ອນເອົາ ຫຼືວ່າເປັນສູນບໍລິຈາກ ສູນບໍລິຈາກການຊ່ວຍເຫຼືອ ເຂົາເຈົ້າກໍມີຫຼາຍອົງກອນທີ່ຢູ່ເມືອງໄທ ເຂົາເຈົ້າກໍມີອົງກອນນີ້ຄືກັນນະ ອົງກອນນີ້ຊິບໍ່ຂຶ້ນກັບໃຜ ປະມານຂຶ້ນກັບອົງກອນຂອງເຂົາເຈົ້າບໍລິຫານກັນເອງ. ເພາະສະນັ້ນໃນກໍລະນີນັ້ນເລີຍມີອະນຸຍາດໃຫ້ຜູ້ນັ້ນໄດ້ສາຍຂອງຍາດເນາະ ຂອງພໍ່ແມ່ຕໍ່ກັນມາ ແລ້ວກໍມີຊື່ ສະນັ້ນຢູ່ໃນອົງກອນນັ້ນ ແລ້ວກໍເພິ່ນເອົາມາເຜີຍແຜ່ ຫຼືວ່າມາໃຫ້ທານນີ້ ມັນມີປະໂຫຍດແກ່ພະເຈົ້າພະສົງເຮົາ. ບາງອົງກໍບໍ່ໄດ້ເຂົ້າ ບໍ່ໄດ້ຊື້ປະກັນໄພນະ ຊື້ປະກັນໄພບໍ່ໄດ້. ແຕ່ທ່ານກໍເຫັນ ຂະໜາດຂ້ານ້ອຍກໍດີໃຈ ທີ່ວ່າເພິ່ນເຫັນປະໂຫຍດຂອງພະເຈົ້າພະສົງເຮົານະ. ໃນນີ້ກໍຄືວ່າໃຫ້ສະໝັກໃຈ ກໍຕ່າງຄົນຕ່າງຄິດແຫຼະ ຄັນເຮົາບໍ່ຕັດສິນໃຈເຮັດນີ້ ມັນກໍຊິບໍ່ນັ້ນນະ. ເອົາໄປກັນ ບໍ່ໄດ້ຖາມຄຳຖາມໜຶ່ງ ຖາມອາຈານນີ້ ຂໍໄດ້ເທື່ອດຽວນີ້ບໍ່ 80 ພັນແລ້ວໄດ້ບໍ່ ຕໍ່ໄດ້ບໍ່ ຂໍທຸນໜ້າໄດ້ບໍ່ ສົມມຸດວ່າເງິນໝົດນະ. 80 ພັນນີ້ ມັນເປັນໂປຣແກຣມ ເປັນ short term ໄດ້ເປັນໄງ ເຂົາເຂົ້າ one year ຊື່ ໂດຍບໍ່ໄດ້ເຂົ້າໃຈ ສົມມຸດເຮົາ ສົມມຸດທ່ານອາຈານຂໍມາໄດ້ 80 ພັນປຶບ ບັງເອີນວ່າມັນເງິນໝົດແລ້ວນະ ຊຸດໜ້າຂໍອີກໄດ້ບໍ່? ໂຕນັ້ນໄດ້ຢູ່ ແຕ່ວ່າຕ້ອງໄປຟັງ ເຫດຜົນ ໄປຕາມເງື່ອນໄຂຂອງແຕ່ລະປີລະປີ. ໂອເຄ ບໍ່ໄດ້ເຂົ້າໃຈ ບໍ່ໄດ້ເຂົ້າໃຈ ແຕ່ວ່າຊິເວົ້າຫຼາຍກໍບໍ່ໄດ້ ເພາະວ່າການຕັດສິນໃຈຊັ້ນ ມັນຂຶ້ນກັບເຂົາໃຫ້ມາ 80 ພັນນີ້ ມັນຈະໃຫ້ແຕ່ໄດ້ເດືອນຕ່າງຫາກ ເຂົາຊິເຂົ້າແຕ່ໄດ້ເດືອນຕ່າງຫາກ. ໂອເຄ ໂອເຄ ເຂົ້າໃຈ ເຂົ້າໃຈ. ໂອເຄ ເປັນວ່າດຽວເພິ່ນຂໍອາຈານຈັດຕັ້ງກ່ອນເນາະ. ໃຫ້ປີໜຶ່ງ ທ່ານຮອງນີ້ ທ່ານພະອາຈານໃຫຍ່ສີມອນ ເຫັນດີເນາະ ທ່ານອາຈານໃຫຍ່ສີມອນ ນັ່ງກັນດີໆ ຍົກມືແດ່. ເພິ່ນແລ້ວ ເພາະວ່າທ່ານອາຈານເລີ່ມບໍ່ໄດ້ທີ່ເປັນຮອງປະທານເນາະ ໃຫ້ດີໆ ໄດ້ຍົກມື ຍົກມື ທ່ານອາຈານ ໂອເຄ ດຽວພະນັກງານກ່ຽວກັບພະນັກງານໄປປ່ຽນ ອົງທີສອງນີ້ຂອງໃຜ? ຂອງທ່ານອາຈານໃຫຍ່ສີມອນນີ້ແຫຼະ. ທ່ານອາຈານໃຫຍ່ສີມອນໄດ້ຍົກມື ຍົກມື ປະທານເນາະ ປະທານ. ໂອເຄ ໂອເຄ ເລຂາ ເອົາອົງໃດເລຂາ? ເອົາອາຈານບົວບານຊະ. ຊິບໍ່ເຂົ້າບໍ່? ເອົາ ໂອເຄ ເອົາອາຈານແສງເດີ ອາຈານແສງເປັນເລຂາຂອງໂຄງການນີ້. ບໍ່ໄດ້ ບໍ່ຫຼາຍຢ່າງ ມັນບໍ່ມີເນາະ ອີ່ຫຼີ ເພາະວ່າມັນຄ່ອງແຄ້ວນະ. ເອົາ ມີສາມອົງເລີຍ. ເອີຍ ເອົາ ໃຫ້ຜູ້ໜຶ່ງໃສ່ຢູ່ໃນນີ້ໄວ້ ມັນຈະມີສາມອົງວ່າ ເອົາອາຈານຫົວໜ້າຊະ ອາຈານເປັນມີແດ່ ເພາະວ່າມັນໂຕໂພດໜ້ອຍ. ເອົາໃຫ້ ຕົວຢ່າງຄືໃນທ່ານເລິງ ໃນທ່ານສັກ ໃນທ່ານຫອມ ໝົດນີ້ ຈົບນີ້ ຍົກໃຫ້ເປັນທີ່ປຶກສາ ບໍ່ໄດ້ ບໍ່ໄດ້ ຄົນສຳຄັນນີ້ລະ ຄົນພວກນີ້ລະ ເຮັດວຽກບໍລິຫານ ທີ່ປຶກສາບໍ່ມີ ບໍ່ມີ ເຂົາຈັດໃຫ້ ເຮົາຈັດເອງ. ຊັ້ນລະເຮົາຊິເຮັດຫຍັງນີ້ຊັ້ນ? ມັນກໍໄປນີ້ຊັ້ນ. ໂອ້ ຄັນເພິ່ນເວົ້າຊີ້ ເຮົາກ່ອນ ບໍ່ແມ່ນໃຫ້ພັກຜູ້ໃດ ພັກເຮົາເວົ້າກ່ອນແມ້. ແມ່ນໆ ແມ່ນໆ ປູເວົ້າຖືກແລ້ວ ປູເວົ້າຖືກແລ້ວ ແຕ່ອັນນີ້ມັນເປັນໂຄງການສະເພາະກິດເນາະ. ເຊິ່ງມັນບໍ່ກ່ຽວກັບການບໍລິຫານຂົງເຂດເດ້. ແມ່ນແລ້ວ ແມ່ນແລ້ວ. ສະນັ້ນນີ້ ຍາທ່ານໃຫຍ່ສົມສັກນີ້ ເພິ່ນຂໍເລີຍ ປະທານ ເພາະເພິ່ນນີ້ເປັນຜູ້ອຸປະໂລກຫານີ້ມາ. ແມ່ນ ທີ່ປຶກສາເພິ່ນບໍ່ຊີ້ບອກວ່າມີແນວນັ້ນແນວນັ້ນ ໂຕນີ້ສົມຄວນເຂົ້າກຸ່ມບໍ່ ຫຼືບໍ່ເຂົ້າກຸ່ມ ສົມຄວນໃຫ້ຜູ້ນັ້ນຜູ້ນັ້ນໄປຕິດຕໍ່ແນວນັ້ນແນວນັ້ນ. ເຮົາກໍກອງການຈັດຕັ້ງຂອງເຮົາກໍຈັດຕັ້ງກັນໄປ. ມັນຕ້ອງເປັນລະບຽບ ມັນເປັນລະບຽບຢູ່. ຖ້າບໍ່ເປັນລະບຽບ ເຮົາເລີກກັນເລີຍ. ຂໍອະນຸຍາດ ເລີກເວລາ. ແນວຂໍ້ເວົ້າກໍຄືເນາະ ແນວຂໍ້ເວົ້າກໍຄື ແຕ່ວ່າຢູ່ໃນນີ້ເປັນໂຄງການ ໂຄງການທີ່ອາດຈະບໍ່ກ່ຽວກັບເຂດເຮົາໜ້ອຍ ບໍ່ກ່ຽວກັບອົງການຄະນະສົງນີ້ດອກ ແຕ່ວ່າຍາທ່ານກໍໄດ້ຮັບໂຄງການໜຶ່ງມາ. ສະນັ້ນເພິ່ນກໍຈຶ່ງຢາກຕັ້ງຄະນະບໍລິຫານໂຕນີ້ ໂດຍການມີທີ່ປຶກສາເພິ່ນກໍຊິມີຫຼາຍຢູ່ ເພິ່ນບໍ່ໄດ້ຕັ້ງຢູ່ໃນໃບກຽດເຮົາເນາະ ທີ່ປຶກສາເນາະ. ແມ່ນໆ ມີແຕ່ເອົາຄະນະບໍລິຫານ ເອົາຄະນະເປັນຜູ້ບໍລິຫານນີ້ສາກ່ອນເນາະ. ໂດຍໆ ຍາທ່ານເລຂານີ້ ຍາທ່ານຢາກໄດ້ໃຜ? ເອົາຍາທ່ານຊີ້ມາໂລດ ເພາະຍາທ່ານເປັນປະທານ. ໂອ້ ບໍ່ໄດ້ ຍາທ່ານເລືອກຜູ້ໃດ? ຈັນແສງ ຈັນຈອຍ ສອງ ໃຫ້ອາຈານຈອຍເປັນຫົວໜ້າ. ອາຈານແສງຊະ ຫົວໜ້າຜູ້ໃດ? ຫົວໜ້າເລຂາເປັນຮອງເພິ່ນ ຕົກລົງກັນຕາມນີ້ລະ. ເອົາ ກໍເອົາສອງຄົນ. ເອົາ ອາຈານຈອຍ ອາຈານຈອຍ. ໃຜເຮັດດີອາຈານຈອຍຂະໜາດ. ເອົາ ແສງຢູ່ບໍ່? ນີ້ຜູ້ໃດເຫັນຜູ້ເຕະຫ້ອງນີ້ ອາຈານແສງ ຜູ້ໃດຈະໄປ ໂອເຄ ອົງທີສາມ ອົງທີສາມ ຄ່ອຍໆ ອາຈານແສງບໍ່ໄດ້ຂອງອົງໃດ ນີ້ ໄດ້ແລ້ວ ສະໜ້ອຍ. ອາຈານແສງ ອາຈານແສງ ໂອເຄແລ້ວ ອົງທີສອງແລ້ວ. ສາມນີ້ເດ ອາຈານກິກນີ້ເດ ອາຈານກິກ ນີ້ເດ ໄດ້ ຄຳໄມ້ເດ້ ອາຈານຄຳໄມ້ນີ້ເດ້ ຄຳໄມ້ເດ້ ຄຳໄມ້ເດ້ ອາຈານຄຳໄມ້ກັບອາຈານສີນີ້ ສີ່ໂຕ ສີ່ ເອົາ ແມ່ນເຫຼືອ? ອາຈານສີ ໂອເຄ ເອົາເລີຍ ເຂົ້າສູ່ໝໍນີ້ຊະ ພໍ ແຕ່ວ່າການຄັງນີ້ມັນສຳຄັນນີ້ ເຂົາເອີ້ນວ່າ ໂອເຄ ການຄັງໃຜເປັນຫົວໜ້າການຄັງ ດູແລເງິນ ໃຫ້ກ່ຽວກັບການເງິນ. ບໍ່ ພໍແລ້ວ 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 ບໍ່ ພໍແລ້ວ ພໍແລ້ວ ພໍແລ້ວ. ການຄັງນີ້ນະ ເອົາໃຜຫົວໜ້າການຄັງ ການຄັງ? ຍາທ່ານຄິດວ່າຈະໄດ້ຜູ້ໃດ ການຄັງ? ຍາທ່ານປະທານການຄັງ. ເອົາ ໄດ້ຕົວນີ້ມາໜ້ອຍ. ເອົາຜູ້ນີ້ກໍໄດ້ນີ້ ການຄັງ ການລົງທຶນ ເງິນ ເນາະ ເອົາເນາະ ການຄັງ ຢ່າລືມເນາະ ດູແລເງິນໃດ ໄດ້ເງິນມາ ຕ້ອງດູແລໃດ. ໄດ້ມາຈາກໃສ ໃຜດູແລ ໂອເຄເນາະ ໂອເຄເນາະ. ອາຈານສຸລິຍາ ອາຈານສຸລິຍາເປັນໄດ້ບໍ່? ເປັນຫຍັງ? ພໍແລ້ວເວີຍ ເຂົາຢູ່ບໍ່ ແລ້ວກໍບໍ່ລົງເປັນບໍ່ໄດ້ ແຕ່ວ່າເພາະເງິນມັນອອກມາແລ້ວເດ້ຊີ້ນະ ອາຈານຕ້ອງມາຮູ້ນຳຫັ້ນນະ. ສູນບໍລິຈາກບໍ່ໃຫ້ເຂົ້າກ່ຽວຂ້ອງເລີຍ. ແຕ່ວ່າຢ່າລືມວ່າຊື່ນີ້ຕ້ອງເຂົ້າໄປຫາເຂົາເດ້ ເນຍ ຕ້ອງໄປສະເໜີເຂົາໄດ້ຊື່ນີ້ເນາະ. ແມ່ນ ເອົາທີ່ຈະເອົາອາຈານເຂົ້າໄປກັບອາຈານຈີນນີ້ແຫຼະໄປ ມີກຳລັງ ເປັນ ໃຊ່ເປັນ ອາຈານສີ ອາຈານສີ ບໍ່ໄດ້ວ່າ ເອີ ບໍ່ໄດ້ວ່າເອົາຫົວໜ້າເຂດ ເລຂາຂອງຍາທ່ານ ເອີ ອາຈານສີມ່ວນ ແມ່ນ ມາ ແມ່ນມາ ເປັນຫຍັງ ແລ້ວຂອງລາວການເງິນນັ້ນ ເອົາຈາກສາມອົງສາ ອາຈານລະໄມ ອາຈານສຸວອນ ອາຈານຈ້ອຍ ເອົາ ຜູ້ໃດເຫັນດີຍົກຂຶ້ນແມ່ ບໍ່ໄດ້ວ່າເອົາຍາທ່ານຜູ້ໜຶ່ງຢູ່ໃນນີ້ ການຄັງນີ້ ຍາທ່ານ ບໍ່ໄດ້ວ່າການຄັງນີ້ເອົາຍາທ່ານສາເປັນຫົວໜ້າ. ແຕ່ວ່າພວກພະແນກບັນຊີນີ້ ຜູ້ເກັບກຳສະຖິຕິ ອັນນີ້ສຳຄັນ ເຮັດວຽກຫຼາຍ ຢ້ານທ່ານໄປຖືເງິນໄປເຊື່ອເນາະ ອັນນີ້ທ່ານເນາະ. ບໍ່ເຫັນເພິ່ນແລ້ວ ເພິ່ນເຖົ້າແລ້ວ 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 ໂອ້ຍ ຍົກມືໄຫວ້ກັນຕະຫຼອດຢູ່. ກ່ອນອື່ນເບິດ ຜູ້ທີ່ໃຊ້ໄດ້ອາຈານບົວບານ ວ່າຈະໃຊ້ເບິດ ຕະກີ້ອາຈານບົວບານ ເພິ່ນປະຕິເສດວຽກຂອງເພິ່ນນັ້ນ ແຕ່ໃຫ້ ບົວບານ ໂອເຄ ດູແລ ໃຫ້ມີໜ້າທີ່ ພວກເຮົາກໍຕາມແຕ່ ເຂົາເປັນທາງການເພິ່ນ ຖ້າຈະຜ່ານເລື່ອງນີ້ແລ້ວ ຜ່ານເລື່ອງ ເຂົ້າໃນອົງການນີ້ ມັນບໍ່ເຂົ້າອົງການໂຕນີ້ ມັນບໍ່ເຂົ້າປະຈຳ ອາຈານ ຊ່ຳຊື່ໄດ້ບໍ່? ຊ່ຳຊື່ໄດ້ບໍ່? ຊື່ຊ່ຳກັນໄດ້ບໍ່? ໄດ້ ໄດ້ ເອົາຊິ ເຮົາສ້າງຫົກພໍແລ້ວ ອາຈານ ມາອາຈານ ຕ້ອງໃຫ້ເລຂາເຮັດເລີຍສາກັນທັງ ໃຫ້ເລຂາເຮັດເລີຍສາ ອາຈານຈ່ອຍ ອາຈານແສງເຮັດລູກ ເອົາ ເອົາຊັ້ນ ເອົາຊັ້ນ ເອົາສູງທີ່ສຸດ ປ່ຽນຊື່ອາຈານຄືເກົ່າ ສາມຄົນແບບສະເໜີມາ ເອົາຊິ ຄົນໃດ ຄົນນັ້ນຊິເຮັດວຽກໃຫ້ໄດ້ ແຕ່ວ່າເງິນຄົນນັ້ນຊິບໍ່ກາງ ໂອເຄ ໂອເຄ ເອົາໄວ້ໝ່ອງໃດໝ່ອງໜຶ່ງ ແລ້ວໄປຄົນໃດ ສົມມຸດວ່າມີພະມໍລະນະພາບ ເບິ່ງຂ້ານ້ອຍນີ້ ບັດອາຈານເລີຍກັບທັງໝົດເລີຍ ແລ້ວໄປຂໍ ແລ້ວກະມີໃບເຂົ້າໃບອອກ ມັນຊັດເຈນດີ ເນາະ ເປັນຈ່າຍ ດູແລບໍ່ໄດ້ ທຳໃຫ້ຄົນເອົາລູກພວກຈະໄດ້ຄົນນີ້ນະ ໃກ້ນີ້ນະ ໂອ້ໂຫ ເງິນຕໍ່ເຂົ້າທາງວັດ ເອົາໄດ້ ຢູ່ໃນສ່ວນບຸກຄົນ ໂອ້ ເຂົານຳລົງຜິດແລ້ວນີ້ນະ ແມ່ນແຫຼະ ເອົາໄວ້ວັດນີ້ທ່ານນະ ແລ້ວຄົນນັ້ນເປັນຜູ້ເຮັດບັນຊີໃຫ້ ແຕ່ວ່າໃຫ້ຄົນນັ້ນເຮັດບັນຊີ ຄົນນັ້ນເອົາໄດ້ ເຮົາກົດເອົາເຂົ້າໃໝ່ ບໍ່ໄດ້ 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 ມັນນຳລົງຜິດອັນນີ້ນະ ບໍ່ໄດ້ ມັນຫຼາຍ ບໍ່ໄດ້ ເຂົ້າໃໝ່ບໍ່ໄດ້ ແຕ່ວ່າຕ້ອງສາມາດກວດສອບໄດ້ນະທ່ານນະ ຖ້າສົມມຸດເອົາໄວ້ໃນຄັງຂອງທ່ານເນາະ ສົມມຸດ ເອົາເຂົ້າໄວ້ນັ້ນ ແຕ່ວ່າຄົນນັ້ນຕ້ອງຮູ້ວ່າເງິນອອກເທົ່າໃດ ເຂົ້າເທົ່າໃດ ຖ້າສົມມຸດເອົາເຂົ້າຂອງທ່ານ ຄົນນັ້ນຖາມທ່ານບໍ່ຄຽດເນາະ ໂອເຄ ເອົາຕາມນັ້ນ ເອົາເງິນອອກເທົ່ານີ້ ຍັງເຫຼືອເທົ່ານີ້ ກໍຕ້ອງເຫຼືອເທົ່ານີ້ ຄົນນັ້ນກໍເຮັດລາຍງານໃຫ້ມັນຊັດເຈນ ໂດຍ ເອົາຊັ້ນເນາະ ແມ່ນ ທັງໝົດນີ້ເຮັດໄດ້ກຳແພງສຳຄັນເລີຍ ໂອເຄ ໂອເຄ ອາຈານຄຳໄມເຂົ້າມາຜູ້ໜຶ່ງເດີ ອາຈານຄຳໄມເດີ ເພື່ອໃຫ້ຊ່ວຍກັນ ໂອເຄ ອາຈານຄຳໄມເຂົ້າມາອີກ ກໍມີແຕ່ຈົບນີ້ ມີແຕ່ເທົ່ານີ້ເດ້ເນາະ ໂອເຄ ກໍໄດ້ສະຫຼຸບ ປະທານບໍລິຫານແມ່ນທ່ານໃຫຍ່ສົມສັກ ສຸວັນນະເສນ ຮອງຜູ້ທີໜຶ່ງ ທ່ານບຸນເລີມ ຮອງຜູ້ທີສອງ ທ່ານພະອາຈານໃຫຍ່ສີພອນ ອັນນີ້ກ່ຽວກັບປະທານ ບັດນີ້ກອງເລຂາກໍແມ່ນຂ້ານ້ອຍກັບອາຈານແສງ ສອງອົງ ກ່ຽວກັບເອກະສານເນາະ ພະແນກການຄັງນີ້ ແນ່ນອນເງິນນີ້ຈະເອົາໄວ້ບັນຊີຂອງຍາທ່ານ ບັດຂອງຍາທ່ານ ແຕ່ວ່າຜູ້ທີ່ວ່າຈະເອົາເງິນເຂົ້າເງິນອອກ ຫຼືໄປລາຍງານເອົາເງິນເຂົ້າເງິນອອກແມ່ນຂ້ານ້ອຍກັບອາຈານແສງ ແລະ ອາຈານຄຳໄມ ອັນນີ້ ແຕ່ວ່າຕ້ອງຮູ້ກັນວ່າ ເງິນເອົາອອກໄປເທົ່າໃດ ເຫຼືອເທົ່າໃດ ກໍຕ້ອງລາຍງານຕາມນັ້ນ ໝົດເທົ່າໃດກໍຕ້ອງລາຍງານຕາມນັ້ນ ສົມມຸດວ່າ ເອົາເງິນ 80 ພັນຫາຍໄປປຶບ ຍາທ່ານປະທານນີ້ຮັບເອົາເອງ ແຕ່ທ່ານປະທານເນາະ ໂອ້ຍ ຂ້ານ້ອຍ ໂອເຄ ບັດນີ້ຜູ້ໃດທີ່ເປັນສະມາຊິກບັດນີ້ນະ ຜູ້ໃດທີ່ແຈກໃບນີ້ ຂຽນແລ້ວສົ່ງມາໃຫ້ໂລດ ອະທິບາຍເນາະ ຊື່ ນາມສະກຸນເປັນພາສາອັງກິດໝົດເນາະ ເປັນພາສາອັງກິດໝົດ ແລ້ວກະສາຍາ ອາຍຸ ພັນສາ ຊື່ວັດຫຍັງ ທີ່ຢູ່ຂອງວັດ ແລ້ວກະເຂົ້າທີ່ເມືອງຫຍັງ ແລ້ວກະຄອນແທັກນີ້ ຄອນແທັກຫາຜູ້ໃດ ຈະໃສ່ໄປ ແລ້ວກະຜົນປະໂຫຍດ ໝາຍຄວາມວ່າຄົນທີ່ຈະຮັບຜົນປະໂຫຍດ ຄົນນັ້ນວ່າ ມື້ນີ້ເຮົາມາປະຊຸມກັນອີກ ອັນໃດເປັນໃບດີເນາະ ເບນະຟິດ ຄົນນັ້ນວ່າ ຄັນສົມມຸດມໍລະນະພາບນະ ເອົາໄປກ່ຽວກັບສົ່ງຊາປະນະກິດຢ່າງດຽວ ບໍ່ໃຫ້ຜູ້ໃດ ຄົນນັ້ນວ່າ ນີ້ເດ້ ບໍ່ຕ້ອງໄປໃຫ້ລູກໃຫ້ຫຼານ ບໍ່ຕ້ອງໄປໃຫ້ໝູ່ໃຫ້ຄູ່ ນີ້ ເອົາມາຈັດງານສົບ ຈົບ ຄົນນັ້ນວ່າ ອັນນີ້ເຮົາມາຊ່ວຍກັນເດ້ ບໍ່ໃຫ້ຜູ້ໃດວ່າຊັ້ນຊະ ແຕ່ວ່າຂຽນຊື່ໃສ່ກໍໄດ້ ສົມມຸດອາຈານພໍ່ ພໍ່ອາຈານ ພໍ່ຈ້ອຍ ພໍ່ຈ້ອຍໄປຈັດງານສົບໝົດເລີຍ ບໍ່ເອົາອີ່ຫຼີ ບໍ່ໄດ້ເລີຍ ແຄ່ນັ້ນ ໄປຈາກ ບໍ່ໄດ້ປະສົບກັບເດ້ ອີ່ຫຼີເດ້ ໂອເຄ ຢ່າງໃໝ່ ຜູ້ໃດບໍ່ເປັນກໍບໍ່ຕ້ອງເອົາເດີ ຜູ້ໃດບໍ່ສະໝັກກໍບໍ່ຕ້ອງເອົາ ຢ່າທ່ານບອກແລ້ວເດ້ ບໍ່ໄດ້ບັງຄັບເດ້ ເອົາປັນຍາໃໝ່ເດີ ໂດຍ ເນາະ. ຫຍັງສະເໜີ ບໍ່ແມ່ນ ແມ່ນ ຕ້ອງມີຜູ້ນີ້ໄປກ່ອນ ຕ້ອງມີເຮົານີ້ໄປກ່ອນ ຕ້ອງມີອາຈານໄປກ່ອນ ຖ້າບໍ່ມີບໍ່ໄດ້ ນັ້ນແຫຼະ ເຂົ້າໃຈ ທຸກຄົນເຂົ້າໃຈໝົດແລ້ວ ເຂົ້າໃຈເດ້ ໝາຍຄວາມວ່າຢ່າງນີ້ ຄັນສົມມຸດວ່າບໍ່ມີໃຜຈັກອົງເປັນສະມາຊິກນີ້ ເງິນບໍ່ໄດ້ໃດ ຫຼືມີອົງໜຶ່ງ ສອງອົງ ສາມອົງນັ້ນກໍໄດ້ ແຕ່ວ່າທ່ານບໍ່ມີສິດໄດ້ເດ້ ເພາະວ່າບໍ່ມີຊື່ຢູ່ໃນນີ້ເດ້. ຂຽນໃຫ້ລະອຽດເດີ. ຜູ້ໃດສະໝັກຜູ້ຫັ້ນໄດ້ ຜູ້ໃດບໍ່ເປັນສະມາຊິກຜູ້ຫັ້ນບໍ່ໄດ້. ສະມາຊິກມາແລ້ວ ເຮົາຍື່ນໄປແລ້ວ ເຂົາເຂົ້າໃໝ່ບໍ່ໄດ້ ເຂົາບໍ່ຮັບ. ເຮົາຍື່ນໄປແລ້ວ ຍື່ນໄປມື້ນີ້ ເດືອນໜ້າມາ ເອົາໄປແລ້ວ ໄດ້. ອໍ ໂດຍ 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 ແມ່ນ ເອົາປີໃໝ່ ໂອເຄ. ຜູ້ໃດບໍ່ຮັບ ໂອເຄ ທາງອາຈານອະນຸຍາດ ສະມາຊິກໜ້ອຍ ສະມາຊິກຫຼາຍ ກໍຂໍໄດ້ແມ່ນບໍ່? ມີຢູ່ບໍ່? ລາຍງານວັນທີ 23 ມື້ພະ ມື້ເທົ່າໃດບໍ່? 52 ຫຼື 50. ອໍ ບໍ່ແມ່ນ ດຽວນີ້ພະນັກງານຈະລາຍງານຢູ່ສະຖິຕິຂອງເຂດນີ້ເຮົານີ້ ປີນີ້ມີ 33 ອົງ ກັບສັງຄະລີຜູ້ໜຶ່ງ ເຂົາໄດ້ສະຖິຕິມານີ້ນະ ເຂົ້າໃຈກັນ ແຕ່ບໍ່ໄດ້ຢູ່ເນາະ ເພິ່ນໃຫ້ແລ້ວເນາະ 33 ອົງ ສະເພາະເຂດ 1 ທັບ 3 ເທົ່ານີ້ ໂອເຄ. ໄດ້ຍິນທາງນ້ອງສຸກໄດ້ຟັງຕອນເພິ່ນລົງ ເພິ່ນໃຫ້ວ່າ 58 ແມ່ນ 54 ແມ່ນ ໝົດໃນລັດຄາລິຟໍເນຍນີ້ເດ້. ໂອ້ ລັດຄາລິຟໍເນຍຫຼາຍເດ້ເນາະ ຍັງບໍ່ທັນໄດ້ ເຂດ 2 ເຂດ 3 ຍັງບໍ່ທັນໄດ້ເທື່ອ ເຂດ 2 ເຂດ 3 ຍັງບໍ່ທັນໄດ້ເທື່ອ. ເຂດ 1 ທັບ 3 ນີ້ໄດ້ຍິນເພິ່ນເວົ້າວ່າ 54 ບໍ? ເພາະສະນັ້ນແລ້ວ ຄັນຈຳນວນ 54 ແລ້ວ ຄັນໃຫ້ລວມກັບສູນບໍລິຈາກ ເຂົາວ່າ 54 ນີ້ຈະໄດ້ 80 ພັນ ແຕ່ຄັນບໍ່ຮອດ 54 ນີ້ບໍ່ໄດ້ 50 ພັນໄດ້ຂະໜາດ ມັນເປັນຢ່າງນັ້ນ. ໂອເຄ ມັນນຳສະມາຊິກ ນີ້ ມັນ ສະນັ້ນເຮົາຈະໄດ້ຫຼາຍໆ ແມ່ນຕ້ອງໄປຊັກຊວນເຂດ 2 ເຂດ 3 ນຳ ແຕ່ມັນທີ່ສຳຄັນວ່າເຂົາຊິເຂົ້າໃຈບໍ່ ເຂົາມານັ່ງເຫັນໜ້ານີ້ ມັນຊິເຂົ້າໃຈນີ້ນະ. ອາຈານບໍ່ວ່າເຫດຜົນທີ່ພວກເຂົາໄປຫຍັງ ບໍ່ມີເຫດຜົນເນາະ. ລໍຖ້າລູກປີໜ້າກ່ອນ. ເພິ່ນບໍ່ມີເງິນແລ້ວເດ້ ບໍ່ທັນໄດ້ເກັບເລີຍ ຈະໄດ້ບໍ່ທັນໄດ້ ບໍ່ຮູ້ເດ້. ອາຈານຈ້ອຍ ຄັນຫຼັງຈາກອາຈານຈ້ອຍແລ້ວ ແລ້ວຂ້ານ້ອຍຢາກຂໍລົງໜ້ອຍໜຶ່ງ ໜ້ອຍໜຶ່ງ. ລົງດຽວນີ້ເລີຍ ລົງມາເທົ່ານັ້ນ ຫຼືວ່າລົງ ລົງທຳໄມ? ໂອເຄ ໂອເຄ ນິມົນເລີຍ ໂອເຄ ເລີຍ ລົງເລີຍ ຟັງ ອາຈານ ຄັນອາຈານເປັນຄົນສົນກ່ອນແລ້ວ ໄປເຂົ້າໃຈແລ້ວ ຄວາມໝາຍເຮົາຊື່ໆ ຈັ່ງໃດ ມັນເປັນມາຈັ່ງໃດ ຫຼືວ່າ ຫຼືອາຈານເຂົ້າໃຈຍາທ່ານບໍ່ ຫຼືອາຈານເວົ້າ ໂອ້ ທັງສອງນັ້ນແຫຼະ ເຂົ້າໃຈທັງສອງ. ອັນນີ້ຜູ້ນີ້ກັບຜູ້ນີ້ເວົ້າຄືບໍ່ເຂົ້າກັນ. ເວົ້າເບິ່ງ ເວົ້າເບິ່ງ ສະແດງວ່າແມ່ນຢູ່. ເພາະສະນັ້ນ ເລື່ອງເງິນ 80 ພັນນີ້ ອີງໃສ່ຈຳນວນ ຢ່າງທ່ານໝໍສຸກໄດ້ຟັງ ເພິ່ນບອກວ່າຈະໄດ້ປະມານ up to 80,000 80 ພັນ ສຳລັບຈຳນວນນີ້ ແຕ່ຄັນເຮົາລວບລວມກັນແລ້ວ ສະມາຊິກທີ່ເຂົ້າບໍ່ຮອດ ມັນກໍບໍ່ແມ່ນຈຳນວນນັ້ນອີກ ເທົ່າໃດກໍບໍ່ຮູ້ ສຸດແລ້ວແຕ່ສູນບໍລິຈາກ. ແລະທີ່ວ່າຂ້ານ້ອຍເນັ້ນໜັກໄປທາງຄະນະບໍລິຫານ ຂ້ານ້ອຍບໍ່ໄດ້ມີສ່ວນກ່ຽວຂ້ອງເລື່ອງວ່າ ໂອ້ ຈະແຕ່ງຕັ້ງແບບໃດ ຂ້ານ້ອຍບໍ່ເປັນຫ່ວງ ແຕ່ວ່າຂ້ານ້ອຍເນັ້ນໜັກເລື່ອງການເຂົ້າສະໝັກ ເພາະວ່າເກຣດໂຍນນີ້ 3 ເດືອນ ມັນໝົດໄປແລ້ວເດືອນປາຍ ນີ້ມີແຕ່ເດືອນປາຍແລ້ວ. ຄັນຖ້າເກຣດໂຍນນີ້ໝົດ 3 ເດືອນແລ້ວ ເຮົາຍັງບໍ່ໄດ້ສົ່ງນີ້ ແຕ່ວ່າທຸກສິ່ງຢ່າງເປັນໄປບໍ່ໄດ້ ເພາະວ່າໂຕນີ້ມັນ short term 1 year ຊື່ໆເອງ. ແລ້ວບາດນີ້ອີກທ່ານໜຶ່ງ ຜູ້ທີ່ເຂົ້າສະໝັກນີ້ນະ ຈະຕ້ອງໃຫ້ຮູ້ຈັກ contact person ຂ້ານ້ອຍເຫັນວ່າຜູ້ນີ້ສຳຄັນຫຼາຍທີ່ສຸດ ໝາຍຄວາມວ່າຫົວໜ້າເຂດ ເຂດນັ້ນ ບ່ອນພະຢູ່ຫັ້ນ ເພິ່ນຈະຕ້ອງຮັບຜິດຊອບພະເຂົາ. ຖ້າວ່າເປັນຫຍັງມາແລ້ວ ຜູ້ນັ້ນສຳຄັນທີ່ສຸດ ສຳຄັນຫຼາຍກວ່າ beneficiary ເພາະວ່າເພິ່ນຈະໄດ້ຕິດຕາມວ່າ ສົ່ງຂ່າວຫາບໍລິຫານນີ້ວ່າ ໂອ້ ພະເຂດຂ້ານ້ອຍເສຍຊີວິດແລ້ວ ຊື່ແນວນັ້ນແນວນີ້. ແລ້ວເມື່ອເວລາຖ້າວ່າມີອັນ ເຂົາເອີ້ນ proceeds transfer to death benefits ໝາຍຄວາມວ່າເງິນຄ່າຫົວ ຈະຕ້ອງແມ່ນເຈົ້າອາວາດນັ້ນ ອາແບດນັ້ນຕ້ອງໄດ້ຮັບຮູ້ນຳ ເພາະວ່າເປັນຫຍັງຈັ່ງຊັ້ນ ເພິ່ນຈະໄດ້ຕິດຕາມວ່າເງິນນີ້ໄປເປັນ ໄປຟີໂລບໍ່ ໄປຈ່າຍຄ່າການເສຍຫາຍ ແລ້ວເພິ່ນຕ້ອງຮັບຜິດຊອບລາຍງານຂຶ້ນມາ. ເພາະວ່າສິ່ງທີ່ມັນແຕະຕ້ອງ ໝາຍຄວາມວ່າຖ້າເງິນໄດ້ຮັບຈ່າຍໄປແລ້ວ ແລ້ວບໍ່ຮູ້ຕົ້ນປາຍສາເຫດ ແລະ ຍາດຕິພີ່ນ້ອງເຂົາຄອມເພລນມາວ່າ ໃຊ້ເງິນຕົວນັ້ນນັ້ນ ຕົວນັ້ນສົບນີ້ ຕົວນັ້ນພວກໄປນັ້ນ ໂຕນີ້ມັນຈະໄປກະທົບກະເທືອນສູນບໍລິຈາກ. ຖ້າວ່າເປັນຈັ່ງຊັ້ນແລ້ວ ໝາຍຄວາມວ່າຜູ້ໜຶ່ງເຮັດ ໝາຍຄວາມວ່າທຸກຄົນໄປເບິດ. ແຕ່ວ່າມັນຂຶ້ນກັບຄະນະບໍລິຫານ ນີ້ເຂົາໄດ້ວ່າຂຶ້ນກັບຄະນະບໍລິຫານ ວ່າເງິນຕ້ອງຊັດເຈນ ຕ້ອງໄປເຮັດອີ່ຫຼີ ເທົ່ານີ້ແລ້ວກໍຕ້ອງມັນໄດ້ ແມ່ນ ຂຶ້ນກັບຄະນະບໍລິຫານ. ໂອເຄ ເຂົ້າໃຈເນາະ. ຄະນະບໍລິຫານຕ້ອງເອົາເງິນ ແມ່ນແລ້ວກໍເຮົານີ້ແຫຼະ ເງິນ ຢ່າໃຫ້ເດືອດຮ້ອນເຖິງທ່ານສົມສັກ ເອົາເງິນເດືອດຮ້ອນເຖິງຄົນອື່ນ ໃຫ້ເດືອດຮ້ອນກັບການຈັດຕັ້ງ. ແລ້ວນີ້ ອາຈານຈ້ອຍ ໄປສະໝັກນີ້ ເຂົາໃຫ້ມາບາດດຽວເດ້. ຖ້າວ່າຄະນະບໍລິຫານໄດ້ໝົດແລ້ວ ສົ່ງມາໃຫ້ຂ້ານ້ອຍ ມື້ຂ້ານ້ອຍສົ່ງໄປແລ້ວ ເຂົາຈະປິດ ບໍ່ຮັບເທື່ອລະໃບສອງໃບໄດ້ຂ້ານ້ອຍ. ໂອເຄ ເຂົ້າໃຈ. ໂອ້ ແມ່ນໆໆ ແມ່ນໆ ແມ່ນໆ. ດຽວນີ້ເຂົາໄດ້ຟັງນີ້ ສະມາຊິກສຳຄັນນີ້ ໄດ້ເງິນເດືອນຢູ່ໃນ ຍ້ອນມີສະມາຊິກ ກະແມ່ນກະເດັກເນາະ. ຫຼາຍຄົນ ດຽວນີ້ກະແມ່ນ ທີ່ແມ່ນ ທີ່ພໍ່ແມ່ເຮົາສົ່ງໃຫ້ ດຽວຄົນລະ ເຂົາຈະໄດ້ລາຍງານ ເຂົາຈະໄດ້ລາຍງານ ເຂົາໄດ້ເຮັດວຽກໃຫ້ໄດ້ດຽວນີ້. ພິມມາ ພິມຕໍ່ມາ. ແລ້ວແລ້ວບໍ່? ສົ່ງຕາມຫຼັງກໍໄດ້ ສົ່ງຕາມຫຼັງກໍໄດ້. ໂອເຄ ໂອເຄ ສົ່ງຕາມຫຼັງກໍໄດ້. ເອົາໄວ້ໃຫ້ ສົ່ງໄປນະ ບໍ່ໃຫ້ເກີນທີໜຶ່ງ. ມີແຕ່ວ່າຕັ້ງຄະນະກຳມະການໄດ້ນີ້ ໄດ້ ໄດ້ຢູ່ເດ້ນີ້ ໄດ້ກຳມະການໄດ້ແລ້ວເນາະ. ກ່ຽວກັບມາໄດ້ ໄປໃສ່ຟອມໄດ້ແລ້ວກໍມາໜ້ອຍ ແມ່ໜ້ອຍ. ເອົາ ອາຍາບໍ່ມີເດີ ຖາມເອົາ ຖາມເອົາ ມີແຕ່ວ່າຜູ້ໃດຕັດສິນໃຈບໍ່ໄດ້ນະ ສົມມຸດວ່າຜູ້ໜຶ່ງຕັດສິນໃຈບໍ່ເຂົ້າເທື່ອ ບໍ່ເປັນຫຍັງເລື່ອງຂອງເພິ່ນ ແຕ່ວ່າຈະເຂົ້າໄດ້ ກໍໄປໂປຣແກຣມປີໜ້າຈະເຂົ້າໄດ້ ຖ້າວ່າຕັດສິນໃຈຄັ້ງດຽວ ເອົາຊິບໍ່ໃຫ້ເກີນອາທິດໜຶ່ງ ສະມາຊິກບໍ່ໃຫ້ເກີນອາທິດໜຶ່ງ ຕ້ອງໃຫ້ມັນໄດ້ໝົດເນາະ ເພາະມັນຍັງເຫຼືອເດືອນປາຍຊິເນາະ. ແຕ່ວ່າຄັນເຮົາເຂົ້າແລ້ວ ເຮົາຈະອອກ ອອກໄດ້ທຸກເວລາ ແຕ່ເຮົາຈະເຂົ້າຄືນນຳບໍ່ໄດ້. ແມ່ນໆໆໆ ແຕ່ວ່ານີ້ຄັນພາກສົງເຈົ້າມາຈາກລັດອື່ນຫັ້ນນະ ເພິ່ນອະນຸຍາດໃຫ້ເຂົ້າໄດ້ທຸກເວລາ. ບໍ່ແລ້ວ ສົມມຸດອາຈານໄປແຂ່ງ ເພິ່ນໄດ້ຂາຍໃຫ້ ເອົາ ຄອນແທັກເລີຍ ເຊັນຄອນແທັກເລີຍ ຄອນແທັກໄປ ທຳລາວມາເຂົ້າ ໃສ່ເຮົາເອງເນາະ ໃສ່ບໍ່ໄດ້ ກ່ຽວກັບລັດຖະບານເປັນເງິນມູນ ເງິນຂອງລັດຖະບານເປັນ ເພິ່ນເອົາເຂົ້າໃນ ຖ້າມີເຫດໃດເພິ່ນຂໍມາຊ່ວຍເຫຼືອ ບໍ່ກ່ຽວກັບລັດຖະບານ ແລ້ວບໍ່ມີບັດຂຽວ ເອົາ ຄັບ ແມ່ນ ບໍ່ມີບັດຂຽວໄດ້ ບໍ່ມີບັດຂຽວໄດ້ ບໍ່ກ່ຽວກັບລັດຖະບານແລ້ວ ບັດເຫຼືອງໄດ້ ມີບັດເຫຼືອງໄດ້ບໍ່? ໄດ້ ບໍ່ກ່ຽວ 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 ບໍ່ກ່ຽວກໍໄດ້ ພວກໃດຄົນລວຍເຂົາຕາຍໄປແລ້ວກໍໂອນເງິນໃສ່ນີ້ ຄົນໃດເກັ່ງຄົນໃດເຂົາສາມາດຊ່ອຍທົ່ວໂລກ. ເອົາ ມີເຈົ້າໜ້າທີ່ ຂໍໄປ ເອົາ ອາຈານ ເອົາ ບໍ່ສະໝັກກໍໃຫ້ເພິ່ນຢືນແດ່ ເຮັດມາເລີຍ ຊິວ່າຢູ່ບໍ່ເມື່ອກີ້ ຊິວ່າຢູ່ບໍ່? ຢາກໃຫ້ຂຽນໃຫ້ເດີ ຢາກໃຫ້ຂຽນໃຫ້ເຂົາ ມັນມີແນວຊ່ອຍ ເອົາ ຕາບໍ່ດີ ເອົາເລີຍ. ແຕ່ພວກທີ່ສູ້ໆສຳຄັນນີ້ແຫຼະເດ້ ຖ້າເຈົ້າຖາມ ຖາມແຊວໆເລີຍ ສູ້ໆ ອັນນີ້ເປັນກຳລັງ ສູ້ມາແລ້ວ ໄປທາງເຂົາວ່າ ຂຽນໃຫ້ມັນແລ້ວ. ແມ່ນເຂົາເຮັດສົ່ງເບິດທຸກຄົນ ທີ່ສູ້ໆ ເຮັດສົ່ງເບິດ ແມ່ນວ່າຈະສົ່ງແຕ່ທຳໄມຜູ້ດຽວໄດ້ ຕາແຊວໆ ດຽວນີ້ 300 200 ຍາກມັນຍາກ ຕັດນະ. ປະໂຫຍດນີ້ໃຫ້ໃຜລະ ປະໂຫຍດນີ້ ປະໂຫຍດນີ້ໃຫ້ໃຜລະ? ໃສ່ຊື່ເຂົາໜ້ອຍເດ້ ໃສ່ຊື່ເຂົາໜ້ອຍເດ້. ຄັນອາຈານເປັນຫຍັງໄປຫັ້ນນະ ລາວນີ້ມາເຮັດແນວໃດ? ໃຫ້ຊື້ພັກແລ້ວກໍແລ້ວ ອົງກອນສົງແລ້ວກໍແລ້ວ ໃສ່ເງິນສົງຈັດການໃຫ້ກໍໄດ້ ທັງໝົດເລີຍກໍໄດ້. ດຽວຈະພາບຕາຍເດ້ ຂຽນໄວ້ກ່ອນ. ເຂົ້າໄປເລີຍ. ໂອເຄ ອັນຕອນນີ້ໝາຍຄວາມວ່າເດັກຄົນນີ້ຕໍ່ໄປ ພວກບໍ່ຢາກເສຍເວລາເນາະ ພວກບໍ່ຢາກເສຍເວລາຫຼາຍ ດຽວຊິໃຫ້ຫົວໜ້າ ເອົາແຕ່ວ່າ ເອົາ ໝົດ. ດັ່ງທີ່ເຫັນພ້ອມນີ້ເນາະ ຄືວ່າທຸກຄົນຂຽນ ແລ້ວກໍຫຼັງຈາກນັ້ນເຮົາຊິກັອບປີ້ໃຫ້ຜູ້ກ່ຽວຮັກສາໄວ້ອີກຊຸດໜຶ່ງເນາະ ເນາະ ຕ້ອງໄດ້ກັອບປີ້ສົ່ງໃຫ້ສະມາຊິກເຮົາ ກ່ອນທີ່ອາຈານປະລິນຍາຈະສົ່ງເຂົ້າໄປໃນອົງກອນນັ້ນ ໃຫ້ເຮົາກຽມພ້ອມແລ້ວກໍໃຫ້ກັອບປີ້ຊຸດໜຶ່ງເນາະ ເພື່ອໃຫ້ເປັນຫຼັກຖານໄວ້ ເພື່ອເກັບກຳໄວ້. ຄັນເຮົາບໍ່ເຮັດຈັ່ງຊັ້ນ ມັນຊິມີຊ່ອງວ່າງ ຊ່ອງວ່າງຄືແນວໃດ? ຄົນເຮົາທີ່ມັນບໍ່ຢາກຕິດຕາມເອກະສານເນາະ. ສະບັດກໍໄດ້ ສະບັດກໍໄດ້. ໃຫ້ ເອົາຊັ້ນບໍ່? ກໍງ່າຍຄືກັນ ເອົາໄປເລກາໂລດວ່າຊັ້ນ. ມັນກໍງ່າຍໄປອີກເດ້ ຂ້ອຍວ່າເນາະ. ຖ້າສະມາຊິກຢາກເກັບໄວ້ເນາະ ຢາກເກັບໄວ້ກໍໄດ້ ເພື່ອເປັນຫຼັກຖານ. ອີກກໍລະນີກໍຄືຜູ້ຮັບມໍລະດົກນີ້ ໄດ້ຮັບຜົນປະໂຫຍດກັບຜູ້ຕິດຕໍ່. ອັນນີ້ຖ້າເລຂາເນາະ ມັນກໍ ເຮົາກໍບໍ່ຮູ້ຈັກແຫຼະ ຖ້າເພິ່ນບໍ່ໄດ້ເຮັດວຽກໃຫ້ ແບບຫຼົງໆລືມໄປເນາະ ບາງຄັ້ງບາງຢ່າງຫັ້ນນະ ກໍບໍ່ໄດ້ຕິດຕໍ່ສະ ຜູ້ທີ່ອັນນີ້ນີ້ນະ. ໂອ້ຍ ມັນຕ້ອງໄດ້ ຕ້ອງໃຫ້ຜູ້ກ່ຽວເປັນຫຼັກຖານແດ່ ບາງເທື່ອກໍສະມາຊິກໃນທ່ານເດ້ນະ ເວົ້າບໍ່ໄດ້ເນາະ ອາຈານຈ້ອຍເນາະ. ເຮົາໄປທ່ຽວເມືອງລາວກໍເປັນ ອັນນີ້ແມ່ນທາງຄະນະບໍລິຫານຂອງເຮົາຫັ້ນ ກໍຊິໄດ້ຮ່ວມກັນອີກເທື່ອໜຶ່ງ ເພື່ອຄວາມເຂົ້າໃຈໃນສະມາຊິກ ສະເພາະຈະຢູ່ໃນເຂດເຮົາ ຊິໄດ້ໄວ້ກົງເນາະ ແລ້ວກະໃຫ້ອາຈານໃຫຍ່ປະທານ ຮອງປະທານນີ້ແຫຼະ ກະຕິດຕໍ່ໄປທາງເຂດ 2 ເນາະ ເຂດ 2 ແລ້ວກະເຂດ 3 ເນາະ ຂຶ້ນກັບລັດຄາລິຟໍເນຍ ໃຫ້ເພິ່ນຕິດຕໍ່ເບິ່ງໃຫ້ໄດ້ຈຳນວນ ຕາມພະອາຈານໃຫຍ່ເພິ່ນບອກເນາະ ໃຫ້ໄດ້ຈຳນວນ. ຖ້າວ່າເຮົາບໍ່ໄດ້ເຖິງຈຳນວນພະສົງເຮົາຫັ້ນ ມັນຊິບໍ່ໄດ້ 80 ພັນ ຄືເພິ່ນວ່າເດ້ເນາະ. ບາງເທື່ອຈະໄດ້ 10 ພັນ 20 ພັນ ປະມານນັ້ນ. ແລ້ວທ່ານເພິ່ນວ່າບໍ່ອອກ ຊິຂໍນຳໄດ້ບໍ່? ບໍ່ໄດ້ ເພິ່ນວ່າເດີ ໄດ້ແຕ່ພະ ໄດ້ແຕ່ພະ. ພະນີ້ຢູ່ໃສກໍໄດ້ວ່າຊັ້ນ ຢູ່ເມືອງລາວກໍໄດ້ ທ່ານວ່າ. ຜົນປະໂຫຍດຊິໃຫ້ໄດ້ ຜົນປະໂຫຍດນີ້ ຄັນອາຈານສະໝັກກໍໃຫ້ພໍ່ເປ້ກໍໄດ້ ໃຫ້ວັດ ໃຫ້ວັດ ເອົາໄປຈັດງານໃຫ້ ໃຫ້ໃຜກໍໄດ້ ຕ້ອງເອົາຄົນນັ້ນເອົາໄປຈັດງານ. ຄືອາຈານໄລຍະລະວ່າ ລາວຕ້ອງເອົາໄປເຮັດງານສົບອີ່ຫຼີໄດ້ອີ່ຫຼີ. ມັນໄດ້ໃສ່ຊື່ອີ່ ຕ້ອງ ເຂົາເອີ້ນວ່າ ເອົາໃຫ້ວັດດີກ່ອນເທົ່າໃດ ໃຫ້ວັດຊະ ໃຫ້ວັດ ເພາະວ່າ ໃສ່ຊື່ວັດເລີຍ ການຄັ້ງນີ້ຊິຕິດຕາມເຂົ້າກັບບ້ານ ກັບສະມາຊິກເນາະ ເພື່ອໃຫ້ເຂົ້າເຖິງຄະນະກຳມະການນຳ. ໃຫ້ວັດກໍບໍ່ໄດ້ເດ້ ຖືກໂຍມເອົາໄປເຮັດຈັ່ງໃດ. ບໍ່ແລ້ວ ມັນຊິອອກໃຫ້ມັນຢູ່ນຳເຮົາ. ເຮົາມີຄະນະບໍລິຫານ ຄະນະບໍລິຫານ ເວົ້າເລື່ອງວ່າເງິນນີ້ເນຍ ເງິນນີ້ບໍ່ໄດ້ເອົາໄປໃຫ້ໃຜ ເອົາມາຈັດງານສົບໃຫ້ພະອົງນີ້. ອາຈານຈອຍໂລດນະ ອາຈານຈອຍໄປໂລດ. ແລ້ວຊິເອົາທີ່ວ່າຫຼວງພໍ່ນາ ແລ້ວ ຄັນຕາຍກໍມາຖາມຄືນ ໂລດ. ເອົາມາແລ້ວແຕ່ເນາະ ລວມ ແລ້ວຊິວ່າຢູ່ມີການຈັດຕັ້ງຫັ້ນນະ ບໍ່ຕ້ອງເປັນຫ່ວງ ທີ່ສອງອົງນັ້ນ ຍາກມັນກໍເລີ່ມຫຼາຍດຽວນີ້ນະ. ບໍ່ໄປງານເລີຍ ບໍ່ໄດ້ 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 ວ່າແຕ່ວ່າຕອນນີ້ມັນ ເພິ່ນຢາກໄດ້ສັບພະສິ່ງກ່ອນ ແບບ ຕາມຄວາມເຂົ້າໃຈ ຕາມຄວາມເຂົ້າໃຈ ມັນບໍ່ຍາກ ເອົາໄວ້ກໍໄວ້ແມ່ນ ຄັບ ລົງ ຕາມຂ້ານ້ອຍເຂົ້າໃຈທີ່ເວົ້າມານີ້ ກໍຄືຕ້ອງການສູ່ການຈັດຕັ້ງບໍລິຫານໃຫ້ຄົບຖ້ວນ ຈົ່ງໄປຂໍເງິນນຳເຂົາມາ. ແມ່ນແຫຼະ ແມ່ນແຫຼະ ຂະໜາດນີ້ນະ ເຂົ້າໃຈ. ໃຫ້ໄດ້ເປັນກ້ອນມາ ເມື່ອໄດ້ເປັນກ້ອນມາປັບ ຄະນະສົງເຮົາຊິຈັດການວ່າ ຄຳຕົວ beneficiary ມັນໝາຍເຖິງວ່າຄະນະສົງເຮົາຫັ້ນ ຜູ້ທີ່ຂໍຊື່ວ່າເປັນ ຊິໄປຖາມວ່າໃຫ້ອ້າຍນ້ອງແມ່ໃດກໍໄດ້ ໃຫ້ອົງໃດອົງໜຶ່ງກໍໄດ້ ຖ້າສົງເຮົາຊິໄປຈັດການວ່າ ເອົາເງິນໄປຈັດການສົບໃຫ້ຜູ້ນີ້ ບໍ່ໄດ້ໝາຍເຖິງວ່າ ໂອເຄ ຖ້າສົງທີ່ວ່າ ສົມມຸດວ່າຂ້ານ້ອຍນີ້ ໃສ່ຊື່ກັນໄປເປັນຜູ້ຮັບ ທ່ານຊ່ອຍເອົາໄປໃສ່ ອັນນັ້ນບໍ່ແມ່ນ ຄະນະສົງຍັງຕ້ອງໄດ້ຕົກລົງໃຫ້ເງິນໂຕນີ້ ຜູ້ທີ່ມີຊື່ຢູ່ນັ້ນບໍ່ມີສິດວ່າຊິໃຫ້ຜູ້ນັ້ນຜູ້ນີ້ ເພາະວ່າເງິນໂຕນີ້ ເງິນມູນນິທິຊ່ວຍເຫຼືອ ເພາະວ່າເຮົາໄດ້ເງິນຜູ້ນີ້ ມັນຕ່າງກັບເງິນເສຍໄປ ມັນກໍມີເປັນຄະນະເດ້ ຫຼາຍຄົນ. ເງິນໂຕນີ້ເງິນມູນນິທິຂອງເຮົາ ເອົາດຽວ ບໍ່ໄດ້ໃຊ້ ເອົາເຊັນກັນໄດ້ລະບໍ່ໄດ້ ເຊັນ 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 ໃຫ້ໃຜກໍໄດ້ ນີ້ ນີ້ ຕິດຕໍ່ຄອນແທັກ ໃຫ້ໃຜກໍໄດ້ ຕາມຜູ້ເພິ່ນຂໍມາ. ໝາຍເຖິງວ່າໃຫ້ໃຜກໍໄດ້ ກໍຄືເງິນນີ້ໄປຢູ່ທີ່ນີ້ ໄປຂໍເງິນມາ ມັນເປັນສົງບໍລິຫານໃດ ສົງບໍລິຫານ ສົງບໍລິຫານ ເຮົາເລີຍຕິດຕໍ່ໄປ ແມ່ນແລ້ວ ສົງນີ້ບໍລິຫານ ຄືໃຫ້ວັດນີ້ ວັດເຈົ້າ ໄປຕິດຕໍ່ໄດ້ ຕາຍ ເຂົາກໍຕິດຕໍ່ເຮົາກ່ອນແລ້ວວ່າ ເຂົາກໍຕິດຕໍ່ເຮົາກ່ອນແລ້ວວ່າ ເຂົາຕາຍແລ້ວ ເຮົາກໍຕິດຕໍ່ເຮົາຈະໄດ້ ເຂົາຕິດຕໍ່ກ່ອນເລີຍ ກ່ອນແທ້ ຄວາມໝາຍວ່າ ເຮົາສະໝັກ ເຂົາໂທມາຖາມ ມັນຕ້ອງໃສ່ວັດ ຄືວ່າໃສ່ໃນສະມາຊິກຢູ່ໃນວັດ ສົມມຸດວ່າ ດີກວ່າ ໃສ່ເຂົາເອງ ໃສ່ກໍສາມສີ່ວັດ ໃສ່ໄປກໍໄດ້ ເອົາໃສ່ວັດກໍໄດ້. ໂອເຄ ທາງອັນນີ້ຂ້ານ້ອຍຂໍແນະນຳ ຄັນຫາກວ່າຕ້ອງການໃຫ້ຫຼາຍໆນະ ມີໝູ່ຄູບາອາຈານຕ່າງລັດຕ່າງເມືອງ ເອົາຄວາມເຂົ້າໃຈນີ້ໄປເຜີຍແຜ່ ໄປແນະນຳ ແລ້ວເອົາໄວ້ ໄວ້ນີ້ ສະໝັກໄປໃຫ້ເຂົາ ໃຫ້ໄດ້ສະມາຊິກຫຼາຍໆ ເດີ ໄດ້ສະມາຊິກຫຼາຍໆ ແລ້ວກໍມາອີກ ເຮົາຊິໄປສົ່ງໄປ ມັນຈັ່ງຊິໄດ້ເງິນມາຫຼາຍ ເຂົ້າໃຈບໍ່? ເຫັນວ່າເອົາແຕ່ 23 24 ອົງນີ້ໄປກົບໄປນີ້ ມັນຊິໄດ້ຈັກພັນ? ພໍສູນເອົາຫວາ? ເອົາບໍ່? ໂອ້ຍ ຈັ່ງໃດສະມາຊິກສອງອົງຄືບໍ່ໄດ້ຊັ້ນນະ? ຄືບໍ່ຍອມລົງຊັ້ນນະ? ບໍ່ ສອງອົງບໍ່ຍອມຂຽນເນາະ. ບໍ່ໄປງ່າຍນະ. ບໍ່ໄປງ່າຍ. ຄົນບໍ່ພໍ ຄົນບໍ່ພໍ. ໂອເຄ ຂ້ອຍຍັງບໍ່ເຂົ້າ ບໍ່ນັບເບິ່ງຄົນເຂົ້າໄປຢູ່ນີ້. ກໍສະໝັກ ເອົາ ໂອເຄ ດຽວເວລາມັນຫຼາຍແລ້ວເນາະ. ຕໍ່ໄປນີ້ເນາະ ອີກອົງໜຶ່ງທີ່ຢາກໃຫ້ເວົ້າເນາະ ສຸດທ້າຍກໍບໍ່ໄດ້ເວົ້າເນາະ ກ່ຽວກັບການເກນ ຂໍອະນຸຍາດລາຍງານຈັ່ງຊີ້ເນາະ. ດຽວນີ້ເຮົາໄດ້ຄະນະບໍລິຫານຊຸດໃໝ່ ຍາທ່ານ ດວງພະເນດ ນີ້ເປັນເຈົ້າຄະນະພາກ ເຂດ 2 ນີ້ແມ່ນອາຈານແສງໄຊ ອົງເດີມ, ເຂດ 3 ແມ່ນອາຈານໃຫຍ່ ພູສິງ ເປັນອົງເດີມເນາະ. ແຕ່ວ່າເຂດໜຶ່ງເຮົານີ້ເນາະ ແນ່ນອນ ຍາທ່ານກໍໄດ້ກໍຈະເອົາທ່ານພະອາຈານໃຫຍ່ ສີມອນເຮົານີ້ແຫຼະ ເປັນເຈົ້າຄະນະເຂດຄືເກົ່າເນາະ ແຕ່ວ່າເພິ່ນຍັງບໍ່ໄດ້ຮັບລາຍງານມານຳອາຈານໃຫຍ່ຂອງປະເທດເທື່ອ. ຖ້າເພິ່ນໄດ້ຮັບລາຍງານມາວ່າເພິ່ນໄດ້ລົມກັບອາຈານໃຫຍ່ສີມອນແລ້ວ ກໍຈະໄດ້ເປັນທາງການ ທາງກອງເລຂາຈະໄດ້ເຮັດໜັງສື ມີລາຍເຊັນຕ່າງໆ ແລ້ວກໍທີ່ແຈກອອກເປັນທາງການອີກທີໜຶ່ງເນາະ ເພາະວ່າຈະໄດ້ຊື່ທີ່ເອົາໄປເວລາປະຊຸມສະໄໝວິສາມັນຢູ່ທີ່ຢູທາເປັນທາງການກ່ອນຊັ້ນເນາະ. ແຕ່ວ່າທັງນີ້ທັງນັ້ນ ດຽວນີ້ທ່ານພະອາຈານໃຫຍ່ສີມອນກໍເປັນຜູ້ຮັກສາການໃນເຂດຂອງເຮົານີ້ ແລ້ວກໍ 4 ປີຜ່ານມາເພິ່ນກໍຖືວ່າເຮັດໄດ້ດີສຸດໆ ແລ້ວກໍບໍ່ມີຜູ້ໃດທີ່ວ່າຈະເຮັດໄດ້ດີວ່າຊັ້ນຊະເນາະ. ສະນັ້ນກໍເລີຍວ່າສ່ວນທີ່ວ່າເຮົານັ່ງຢູ່ນີ້ກໍຂໍມອບໝາຍໃຫ້ທ່ານພະອາຈານໃຫຍ່ສີມອນ ໃຫ້ໄດ້ເວົ້າຫຍັງສິ່ງທີ່ເພິ່ນຢາກເວົ້າ 4 ປີຜ່ານມາ ແລ້ວກໍ 4 ປີໜ້ານີ້ເນາະ ໃນການບໍລິຫານ ຫຼື ໃນການ ຜົນປະໂຫຍດທີ່ເຮົາໃຊ້ໂອກາດສົ່ງອອກເລີຍເນາະ. ໂອ້ຍ ເນາະ ມັນພາໄປຂໍເງິນແລ້ວ ດຽວນີ້ຟັງແມ່ ຄືທີ່ຂໍມອບໝາຍໃຫ້ທ່ານພະອາຈານໃຫຍ່ສີມອນ ໄດ້ເວົ້າໃນຖານະເປັນເຈົ້າຄະນະເຂດ ວ່າຊັ້ນຊະ ເປັນປະທານເຂດເນາະ ເປັນລຳດັບຕໍ່ໄປ ນິມົນເນາະ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ພະຍາໄຕ ຂໍນ້ອມນະມັດສະການຍາທ່ານໃຫຍ່ ສົມສັກ ສຸວັນນະເສນ, ຍາທ່ານໃຫຍ່ ບຸນເລື່ອງ ອານັນໂທ, ຍາທ່ານໃຫຍ່ ຈັນຫອມ ພ້ອມດ້ວຍຄູບາອາຈານທຸກອົງຂ້ານ້ອຍ. ມື້ນີ້ກໍຖືວ່າໄດ້ລົງອຸໂປເປັນຄັ້ງທີສອງເນາະຂ້ານ້ອຍ. ໃນນັ້ນຄືຍາທ່ານເພິ່ນໄດ້ມີໂຄງການອັນດີ ທີ່ໃຫ້ສະມາຊິກ ຫຼືວ່າຄະນະພະສົງເຮົາ ທີ່ສະໝັກເປັນສະມາຊິກໃນການຊ່ວຍເຫຼືອ ໃນການເບິ່ງແຍງພະສົງດ້ວຍກັນຢູ່ໃນລັດຄາລິຟໍເນຍຂອງເຮົານີ້ເນາະ. ອັນນີ້ກະຍໍມືສາທຸນຳຂ້ານ້ອຍ ຈະໄດ້ເບິ່ງແຍງກັນ ແລ້ວກະອີກຢ່າງພະສົງເຮົາກະພໍຕົວ ຄືຫຼາຍອົງກະຊິຮູ້ເນາະ ກະຢູ່ນຳຍາດນຳໂຍມ ຫຼືວ່າເຮົາກະມີປະກັນໄພຂອງຕົນຢູ່ແລ້ວ. ສະນັ້ນກະມີໂຄງການອັນດີ ຄືຍາທ່ານເພິ່ນສະເໜີນີ້ ຂ້ານ້ອຍກະສາທຸນຳເນາະ ກະເຫັນດີເຫັນພ້ອມໃນການຊ່ວຍເຫຼືອ. ບາງອົງກະຂາດອີ່ຫຼີເດ້ ຂາດ ຄືທີ່ເຮົາເຫັນເນາະ ຄູບາອາຈານທີ່ລົ້ມຫາຍຕາຍເສຍ ບາງເທື່ອກໍຈົນບໍ່ມີເງິນທອງທີ່ທຳຊາປະນະກິດສົບໄດ້ເນາະ. ອັນນີ້ນີ້ກໍເຫັນໄດ້ໃນເຂດເຮົານີ້ແຫຼະເນາະ. ກໍມີໂຄງການອັນນີ້ ຂ້ານ້ອຍກໍສາທຸນຳ. ເຮົາໃນນາມທີ່ເປັນເຈົ້າຄະນະເຂດທີ່ປົກຄອງຢູ່ໃນເຂດເຮົານີ້ມີ 14 15 ວັດດ້ວຍກັນ ແລ້ວກໍພະສົງອົງເຈົ້ານີ້ກໍ 33 ອົງບໍ່ຂ້ານ້ອຍ? 33 ອົງ ແລ້ວກໍຢູ່ກັນມາກໍຖືວ່າເຮັດຕາມພໍ່ແມ່ຄູບາອາຈານເພິ່ນໄດ້ມອບວຽກງານໃນການບໍລິຫານຂອງເຂດເຮົາ ກໍໄດ້ໄປຊ່ວຍ ຫຼືວ່າເບິ່ງແຍງແຕ່ລະວັດ ແກ້ໄຂບັນຫານັ້ນ ກໍມີວັດພຸດທະປະທານເນາະ ທີ່ເຮົາເຫັນປະຈັກ ມັນກະຍາກພໍສົມຄວນເນາະ ສ່ຳຜ່ານໄດ້. ອັນນີ້ກໍຖືວ່າໄດ້ລຸລ່ວງໄປແລ້ວ ໂຕສຳຄັນ ໂຕລຳບາກທີ່ສຸດນັ້ນແຫຼະເນາະ ວັດລາວພຸດທະປະທານ. ວັດອື່ນກໍເປັນການສະເໜີ ຫຼືວ່າການຮັບຮູ້ຮັບຊາບ ແກ້ໄຂບັນຫາໄປຕາມເນື້ອເລື່ອງເນາະ ເນື້ອເລື່ອງ. ສະນັ້ນໃນປີນີ້ກໍເພິ່ນໄດ້ປະທານອົງເກົ່າຫັ້ນແຫຼະເນາະ ແຕ່ວ່າປະທານໃໝ່ຄືຍາທ່ານ ບົວແກ້ວ ແສງສຸລິຍາ ເປັນຜູ້ບໍລິຫານຂອງອົງການຄະນະສົງເຮົາ ແລ້ວກໍເຈົ້າຄະນະພາກ ບາງປີນີ້ກໍຄືເພິ່ນໄດ້ເລືອກເຈົ້າຄະນະພາກ ກໍໄດ້ອາຈານບຸນປອນຄືເກົ່າ ທາງເຂດເຮົາກໍໄດ້ອາຈານດວງພະເນດຄືເກົ່າຂ້ານ້ອຍ. ແລ້ວກໍເພິ່ນໄດ້ຕິດຕໍ່ມາທາງເຂດເຮົາເນາະ ເພາະວ່າປະຊຸມຂອງອົງການນີ້ ວັນທີເທົ່າໃດອາຈານຈ່ອຍ? ວັນທີ 4 ເດືອນໜ້າ ຢູ່ທາງວັດຢູທາເນາະ ປະຊຸມວິສາມັນເພິ່ນວ່າເນາະ ຢູ່ທາງວັດຢູທາ. ຊິໄປຈັດໜ້າທີ່ຄວາມຮັບຜິດຊອບຊຸດໃໝ່ຂອງສະມາຊິກອົງການຄະນະສົງເຮົາ. ສະນັ້ນເຫຼືອໃນເຂດຂອງເຮົານີ້ເນາະ ເຫຼືອໃນເຂດຂອງເຮົານີ້ ກະຍັງ ສຳລັບສ່ວນໂຕຂ້ານ້ອຍນີ້ກໍຢາກມອບໃຫ້ອົງອື່ນເນາະ ບໍລິຫານຕໍ່. ບໍ່ທັນຢາກນ້ອມຮັບຈາກເຈົ້າຄະນະພາກເພິ່ນເນາະ ກໍຍັງເປັນວ່າການ ກໍຢາກໃຫ້ສະມາຊິກເຮົາຫັ້ນ ລອງໆອົງອື່ນແດ່ຫັ້ນນະ. ຂ້ານ້ອຍນີ້ກໍມີພາລະວຽກງານຫຼາຍຢ່າງ ກໍຊິລົງໄປຕິດຕາມຍາທ່ານຢູ່ທາງເມືອງລາວ ກໍຊິຢູ່ພຸ້ນ 3-4 ເດືອນພຸ້ນເດ້. ກະຊິທ່ຽວໄປທ່ຽວມາ ວ່າຍາທ່ານບຸບຜາ ອາຈານບຸບຜາເພິ່ນກະ ຍາທ່ານເພິ່ນຊິເມືອຢູ່ລາວ ແລ້ວຂ້ານ້ອຍກໍໄດ້ຮັບຜິດຊອບຢູ່ທາງພຸ້ນແດ່ ເພິ່ນມອບບັດໃຫ້ທາງອົງການຄະນະສົງຮັບຜິດຊອບ ແລ້ວເພິ່ນກະໄດ້ສ່ວນໃດສ່ວນໜຶ່ງທີ່ທາງອົງການໄດ້ມອບປັດຈຸປັດໄຈ ໃນນາມເພິ່ນໄດ້ສ້າງວັດມາຫຼາຍປີ ຂ້ານ້ອຍໄດ້ເງິນທອງເລັກໆນ້ອຍໆ ກໍໄດ້ຕິດຕາມເມືອສ້າງກຸຕິວິຫານຢູ່ທາງພຸ້ນ ແລ້ວກໍເມືອປິ່ນປົວຢູ່ພຸ້ນ ເພິ່ນຂໍຈັ່ງຊັ້ນເນາະ ກໍຊິໃນປະມານໜຶ່ງ ໃນນັ້ນ ທາງຂ້ານ້ອຍກໍໄດ້ລົງໄປຫາຍາທ່ານ ແລ້ວເພິ່ນກໍມອບໝາຍວຽກງານຫັ້ນ ເພິ່ນກໍຈັດຕັ້ງໃໝ່ ກໍຄືມີຄະນະກວດ ມີຄະນະອຸປະຖຳຂອງວັດເພິ່ນ ເພິ່ນມອບໃຫ້ທາງອົງການເຮົາແລ້ວ. ຖ້າວ່າເຮົາຊິຊື້ຂາຍບໍ່ ຖ້າວ່າເຮົາຮັກສາບໍ່ໄດ້ ເຮົາກໍສາມາດ ເພິ່ນວ່າໃຫ້ສຸດຄວາມສາມາດ ແລ້ວກໍຍົກຍ້າຍໄປໃຊ້ສະຖານທີ່ອື່ນໄດ້. ຖືວ່າຍາທ່ານເພິ່ນເສຍສະຫຼະວັດຫັ້ນໃຫ້ທາງອົງການເຮົາ ແລະ ຂະນະດຽວກັນ ທັງພະສົງ ອົງການຄະນະສົງ ເຮົາກໍໄດ້ຈັດຄະນະກຳມະການເບິ່ງແຍງວັດນັ້ນເນາະ. ອັນນີ້ໃນທາງຂ້ານ້ອຍກໍໄດ້ຮັບ ໜຶ່ງກໍແມ່ນຢູ່ທາງການເງິນການຄັງເພິ່ນ ແລ້ວກໍຢູ່ນຳບອດຂອງວັດເພິ່ນນຳ ຈັ່ງຊີ້ຫັ້ນນະ. ແລ້ວກໍວຽກງານທີ່ຂອງເຂດເຮົານີ້ກໍໜ້ອຍບໍ່ຫຼາຍດອກເນາະ ແຕ່ວ່າຂ້ານ້ອຍຢາກໃຫ້ອົງອື່ນ ຢາກໃຫ້ອົງອື່ນຮັບຜິດຊອບ. ຂ້ານ້ອຍກໍຢາກລາອອກ ຂ້ານ້ອຍຊິເໝາະສົມ ຈັນຈ່ອຍ ຈັນແສງບໍ່ ຂ້ານ້ອຍເນາະ. ເອົາ ປ່ຽນກັນ ຂ້ານ້ອຍ. ອັນນີ້ໃຫ້ຕໍ່ວ່ານຳເຈົ້າຄະນະພາກ ເພາະວ່າສິດສູງສຸດຄືເຈົ້າຄະນະພາກ. ຄະນະພາກເພິ່ນກໍບອກຢູ່ ໃຫ້ແຕ່ເຮົາອອກກັນວ່າ. ບັດນີ້ເຮົາເຂດເຮົານີ້ ດຽວນີ້ອາຈານໃຫຍ່ສີວອນນີ້ເປັນມາແລ້ວ 4 ປີ ແລ້ວບັດນີ້ນີ້ ແຕ່ລະເຂດນີ້ແມ່ນເອົາຂອງເກົ່າເດີມກັບເຮົານີ້ນະ. ສົມມຸດເຮົາໂຫວດນີ້ນະ ເອົາເພິ່ນຄືເກົ່ານີ້ເຫັນດີນຳບໍ່? ຄັນເຫັນດີຍົກມືນີ້ ເຫັນດີຍົກມື. ເອີ ວ່າເຫັນດີ ເອົາແຫຼະ ເອົາແຫຼະ ໃຫ້ຫຍັງ ໃຫ້ຫຍັງ ມັນເປັນຕ້ອງເຮັດວຽກແທ້ໆ ຕ້ອງເຮັດວຽກແທ້ ບໍ່ແມ່ນຊິເປັນນັ້ນຕ້ອງຊິບໍ່ໄດ້ ຕ້ອງເຮັດວຽກເອົາ. ຕ້ອງເຮັດວຽກໄດ້ ຖ້າອາຈານໃຫຍ່ສີວອນເຂົາໄດ້ວ່າເໝາະສົມ ຜ່ານມານີ້ ເຮັດວຽກໄປແກ້ໝ່ອງຫັ້ນໝ່ອງນີ້ ໄປເຊີນເຊີນນີ້ ມັນໂອເຄຢູ່ແທ້ເນາະ. ເອົາແຫຼະ ສຽງສະຫຼາຍແລ້ວ ຖືກແລ້ວ ຖືກແລ້ວ. ບໍ່ມີຜູ້ໃດເໝາະສົມ ບໍ່ມີຜູ້ໃດເໝາະສົມ ຍົກເວັ້ນແຕ່ອາຈານບຸນສູງຜູ້ດຽວ. ເພິ່ນຈະ ອາຈານບຸນສູງຜູ້ເອົາແລ້ວເພິ່ນນັ້ນນະ ວ່າຊັ້ນສະໄປ ເອົາແລ້ວ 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 ອັນ coordinator ຂອງອັນຜູ້ມາຮັບ ຂ້ານ້ອຍກໍບໍ່ໄດ້ເນັ້ນຊື່ ຂ້ານ້ອຍກ່ອນເລີຍ ເອົາປະຊຸມຜູ້ໃດ ຂ້ານ້ອຍວ່າບໍ່ໄດ້ ບໍ່ເອົາເຂົ້າເທື່ອ ບາງເທື່ອກໍເຂົ້າສາມຄົນເຮົາດຽວນີ້ນະ. ໂອ້ ວ່າຊັ້ນ ແມ່ນແຫຼະ ເຂົ້າເປັນ coordinator ຂ້ານ້ອຍຂໍນະ ບໍ່ໄດ້ ແລ້ວກໍອັນເຈົ້າໜ້າທີ່ເຮົາກໍເປັນ coordinator ມັນກໍບໍ່ລຳບາກປານໃດດອກຂ້ານ້ອຍ ເພາະວ່າໄດ້ຜູ້ຊ່ວຍຫຼາຍຫັ້ນນະ. ຂ້ານ້ອຍເປັນຫົວໜ້ານີ້ ຂ້ານ້ອຍບໍ່ໄດ້ເຮັດນີ້ ຂ້ານ້ອຍຊິໃຊ້ຢ່າງດຽວນີ້ ມັນບໍ່ໄດ້ຊີ້ນະ. ແລ້ວໂຕນີ້ກໍບໍ່ມີຜູ້ຕິດຂັດອີ່ຫຍັງຕິເນາະ ຂ້ານ້ອຍເນາະ. ມັນໜ້າຊິບໍ່ມີຫຍັງ ເພາະວ່າຊິໄປເຮັດເປັນທາງການຢູ່ນີ້ແລ້ວກັນ. ຖ້າກໍລະນີເອົາມີຊື່ຢູ່ໃນນີ້ ສົມມຸດວ່າເພິ່ນຖືກຍ້າຍໄປບໍ່ຈາກລັດຄາລິຟໍເນຍ ຫຼືວ່າຍາທ່ານ ຫຼືວ່າຄຸມໃນລັດຄາລິຟໍເນຍ ເພິ່ນຊະເນາະ ຖ້າເພິ່ນຍ້າຍໄປຢູ່ເມືອງລາວ ຫຼືເພິ່ນຢູ່ເມືອງລາວ ຫຼືວ່າເພິ່ນຍ້າຍໄປຢູ່ຕ່າງລັດອີ່ສັງຫັ້ນນະ ກໍຍັງໃຊ້ໄດ້ຄືເກົ່າ. ໃຊ້ໄດ້ ຄັນໄປຫາເງິນ ໃຊ້ໄດ້. ຖ້າເຂົາຢູ່ເມືອງລາວກໍໃຊ້ໄດ້ຄືເກົ່າ. ໂດຍ ຖ້າເຮົາ 10 ໄດ້ບໍ່? ຖ້າເຮົາ 10 ເດ້ ສົມມຸດ ແມ່ນ 50 ເດ້ ບໍ່ໄດ້ເດ້ ບໍ່ໄດ້ເດ້ 50 ບໍ່ 50 10 ລາສິກຂາ ບໍ່ໄດ້ ເພາະວ່າມັນຕ້ອງຊັດເຈນເນາະ ມັນຕ້ອງ 10 ມັນຕ້ອງບໍ່ໄດ້ 10 ເດີ 10 ບໍ່ໄດ້ ແຕ່ວ່າ ເງິນກ້ອນນີ້ ເວລາ ບໍ່ ເຂົາເຈົ້າຕ້ອງມີລະບຽບຂຶ້ນມາ ກຽດໜຶ່ງ ສອງ ສາມ ຂຶ້ນມານີ້ ຊິຊ່ວຍແບບໃດ ຈັ່ງໃດ ຈັ່ງໃດ ອັນໃດບໍ່ໄດ້ຈຳເປັນສຳລັບສິດທີ່ເຮົາຄວນໃຊ້ນະ ເຮົາຕ້ອງໃຊ້ໄດ້ ປະຊຸມກັນກ່ອນ ໄປມອບໃຫ້ເຂົາເລີຍ ແຕ່ວ່າມັນອາດຈະບໍ່ແມ່ນ ຖ້າຄົນອື່ນໄດ້ເງິນມາ ກໍໄດ້ລະ ຕ້ອງໄດ້ ໄດ້ ດຽວ ຖ້າບໍ່ແຈ້ງລະອຽດ ມັນກໍບໍ່ເກີດ ດຽວນະ ເອົາເຂດອື່ນແລ້ວກໍລັດອື່ນເອົາໄດ້ບໍ່? ເປັນໄດ້ບໍ່? 80000 ສົມມຸດເຂດອື່ນຫຼືລັດອື່ນມາເປັນໄດ້ບໍ່? ບໍ່ຮູ້ຢູ່ ໄດ້ບໍ່? ໄດ້ບໍ່ລະ? ບໍ່ໄດ້ແລ້ວ ອາຈານອະນຸຍາດ ດຽວນີ້ເດີນໄປໄດ້ບໍ່? ໄປແຄລິຟໍເນຍບໍ່? ດຽວນີ້ມັນໄດ້ແຕ່ 10 ປາຍໝູ່ ມັນເຮົາຊິບໍ່ຮອດ 50 ບໍ່ໄດ້ເດ້. ດຽວນີ້ເພາະວ່າກໍເລີຍສະເໜີໄປວ່າລັດແຄລິຟໍເນຍເຂດ 1 ກັບ 3 ເທົ່ານັ້ນໄດ໋. ໂອເຄ ໂອເຄ ພາຍໃນເຂດ ໂອເຄ ໂອເຄ ດຽວຕ້ອງໄປສະເໜີໄປຫາທາງຊານດີເອໂກ ໄປທາງເຂດ 2 ເຂດ 2 ງ່າຍໆ. ໂອເຄ ເຂົາໄດ້ຊິຕິດຕໍ່ມາແລ້ວເບິ່ງ ເຂົາໄດ້ຕິດຕໍ່ໄປ. ໂອເຄ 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 ພວກແຄລິຟໍເນຍ ເຂົາເອີ້ນວ່າ ໂອເຄ ກໍໂອເຄ ຫົວໜ້າເພິ່ນເວົ້າມາຖືວ່າຈົບ ໂອເຄ ແລ້ວເນາະ. ກ່ອນອື່ນເຮົາມີການຈັດຕັ້ງ ເຮົາມີຈະຂະຫຍາຍໄດ້ພາຍໃນແຄລິຟໍເນຍ ແຕ່ໄດ້ຊື່ເຂົາເຈົ້າໄດ້ປະກອບໄກກໍໄດ້ ເພາະວ່າຢູ່ນີ້ກະສົມ ຢູ່ຫັ້ນກະສົມ ຈາກໜຶ່ງຫາສາມ ມັນເປັນໜຶ່ງ ສອງ ສາມ ຂອງຜູ້ບໍລິຫານ. ອັນນີ້ເວົ້າເຖິງຄົນສາມຄົນແລ້ວ ໂອເຄເລີຍເນາະ. ເພາະວ່າຜູ້ໃດເຂົ້າລະ 10 ສົມມຸດວ່າ 10 ກໍຕາຍ ວັດໃຫ້ ແມ່ນ ຮະ ຄັນວ່າບໍ່ 10 ກໍຕາຍໃຫ້ ວ່າຈັ່ງໃດ ຄັນ 10 ແລ້ວໄປຕາຍ ອັນນີ້ຄົນໃຫ້ເນາະ ແຕ່ວ່າບໍ່ຕາຍນີ້ບໍ່ໃຫ້. ໂອເຄ ໂອເຄ ເຂົາອີ່ຕົນເຂົາເດ້. ບໍ່ແມ່ນ ແມ່ນຢູ່ຫັ້ນ ເຫັນດີໄດ້ນີ້ລະ ເພາະວ່າເຮົາເງິນເຮົາມາບໍລິຫານເອງແລ້ວ 10 ແລ້ວບັງເອີນແລ້ວໄປແອັກຊີເດັນແລ້ວຕາຍ ອັນເຮົາກໍຄວນພິຈາລະນາຊ່ວຍ ແຕ່ວ່າ 10 ແລ້ວບໍ່ຕາຍ ຍັງມີຊີວິດຢູ່ ບໍ່ຊ່ວຍ ໄຂ້ກໍບໍ່ຊ່ວຍ ເຈັບກໍບໍ່ຊ່ວຍ 10 ແລ້ວກໍເບິດ. ເປັນສະມາຊິກໄດ້ ກໍໄດ້ແຕ່ກົດລະບຽບຂອງລະຫວ່າງ 10 ອອກໄປແລ້ວກໍເບິດ ຜ່ານກົດລະບຽບຕົວນັ້ນແຈ້ງວ່າໃຫ້ ເພາະວ່າຕົວນີ້ມີອາຍຸບອກໜ້ອຍ ມີອາຍຸການຂອງອັນນີ້ບໍ່ ຄືວ່າປີໜຶ່ງເຮົາຕ້ອງໄດ້ເລືອກ ຕ້ອງໄດ້ຮັບເທື່ອໜຶ່ງບໍ່ ຫຼືວ່າເບິດເລີຍໂຄງການ? ມັນບໍ່ແມ່ນໂຄງການຍາວນານ ເຂົາເອີ້ນວ່າເປັນໂປຣແກຣມອັນໜຶ່ງ ເປັນ short term ປີໜຶ່ງ ຫຼັງຈາກປີໜຶ່ງໄປແລ້ວ ຕ້ອງໄດ້ຂຽນ proposal ໃໝ່ ເຮັດງານຢູ່ຫົວນ້ອຍ ແຕ່ວ່າຄູບາອາຈານຜູ້ເປັນສະມາຊິກຕ້ອງໄດ້ອັບເດດວ່າຍັງຢູ່ໃນຫັ້ນບໍ່ ຍັງເຂົ້າບໍ່ ຫຼືບໍ່. ໂອເຄ ເອົາ ກໍໄດ້ຄິດວ່າດຽວໄດ້ຈົບແລ້ວ ກໍຖືວ່າຈົບເທົ່ານີ້ເນາະ ໃຊ້ເວລາພໍດີ ໂອ້ 1 ຊົ່ວໂມງແລ້ວ. ໂອເຄ ສຸດທ້າຍໃນທາງທີ່ເຮົາຊິຈົບແລ້ວເນາະ ແລ້ວເຮົາກໍຖືວ່າເພິ່ນເວົ້າຈົບແລ້ວ ກໍຖືວ່າເຮົາກໍຂໍຜ່ານໄປແລ້ວເນາະ ໂດຍນິມົນນະ ໂດຍ ນິມົນ ນິມົນ ນິມົນ. ເລື່ອງນ້ອງ ແຕ່ວ່າຂ້າທີ່ຈະເວົ້າໃນເລື່ອງຂອງພໍ່ແມ່ຄູບາອາຈານນີ້ ຖ້າຜູ້ໃດມີສັດທາຢາກຮ່ວມບໍລິຈາກຊ່ອຍການສຶກສາ ປະຖົມລາດ ມີໄດ້ ໂດຍສະເພາະຜູ້ຄົນມີຢູ່ 40 ອົງ ເຈົ້າຂະນ້ອຍໄດ້ສອງທຸກປີ ແຕ່ວ່າຍ້າຍໄປ ເຂົາໄດ້ສົ່ງໄປນະຄອນພະນົມ ເລີ່ມສົ່ງແຕ່ 2018 ສົ່ງມາຊ່ອຍການສຶກສາລາວ ມາຮູ້ຈັກປີນີ້ ມັນຊິສົ່ງໄປ ມັນເພິ່ນບໍ່ໄດ້ເອົາເຂົ້າ ບໍ່ໄດ້ແກ່ຫາຄົນນີ້ຄົນນັ້ນ ເພິ່ນເອົາເຂົ້າມູນນິທິຂອງເພິ່ນພຸ້ນ ມັນຜິດເປົ້າໝາຍທີ່ເຂົາຕ້ອງການ ຢາກຊ່ອຍປະຊາຊົນລາວ ໄປຊ່ອຍເບິດ ພວກທີ່ມາຮຽນນັ້ນ 40 ຄົນ ມັນແຕ່ປະຊາຊົນມັນ ເຮົາກໍໄປອອກມາ ຖ້າວ່າຜູ້ໃດຢາກເປັນປະຊາຊົນນຳ ບໍລິຈາກໄປ ມື້ອື່ນກໍໄດ້ສົມທົບກັນໄປ. ຖ້າເຂົ້າມາດຽວນີ້ ເຂົາມີຢູ່ 2,000 ປາຍນັ້ນແຫຼະ ແຕ່ຕົວນີ້ມັນກໍມີຢູ່ 200 ນະ ເຮົາເຮັດນຳ ແຕ່ວ່າການແຈກຈ່າຍຍັງບໍ່ໄດ້ທໍ່ກັນ ຜູ້ໃດຊອກໄດ້ ໄດ້ຫຼາຍ ຜູ້ໃດຊອກພໍໜ້ອຍ ເທົ່ານັ້ນ ເພື່ອວ່າຈະໃຫ້ເຂົາເຈົ້າໄປລົງໃສ່ຄົນ ປີນີ້ຊອກໄດ້ແຕ່ 18 ຄົນ ຊອກພໍ 22 ຄົນ ສຳລັບການສຶກສາທີ່ນີ້ ໄດ້ 194 10 ຄົນ ບາງຄົນນັ້ນນະ ບາງຄົນພໍ່ແມ່ຕາຍ ບາງຄົນບໍ່ຮຽນ ອາຈານເພິ່ນກໍໄປຊ່ອຍ ແຕ່ທ່ານບໍ່ໄດ້ຜ່ານອົງການສົງຕິ? ບໍ່ ເພາະອົງການສົງເຂົາມີພະແນກສຶກສາຢູ່ນີ້ ອາຈານທອງວັນໄປຊ່ອຍຢູ່ນະ. ບໍ່ໄດ້ຜ່ານ ບໍ່ໄດ້ຜ່ານເນາະ ບໍ່ໄດ້ຜ່ານ. ທ່ານເອົາງ່າຍໆ ໂອເຄ ຍາທ່ານມາເວົ້າກັບເຈົ້າໆ ເພື່ອຍາທ່ານສົ່ງແລ້ວເນາະ ໃຫ້ດີແທ້ນີ້ ຍາທ່ານ ໃນການຊ່ວຍເຫຼືອຂອງຍາທ່ານນີ້ ມີເອກະສານຫຍັງບໍ່? ທາງນັ້ນມີເອກະສານໃຫ້ຍາທ່ານບໍ່? ແລ້ວຍາທ່ານຊ່ວຍໄປມີຫຍັງບໍ່ຊີ້ນະ? ແລ້ວບໍ່ ສຸດທ້າຍແລ້ວວ່າໃຫ້ ບໍ່ມີເອກະສານ ບໍ່ ກໍການບໍ່ໄດ້ມີ ອໍ ມີສະຖານ ໂອເຄ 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 ຍາທ່ານໃຫ້ດີແທ້ ມີເອກະສານແລ້ວ ແຮ່ງດີແລ້ວ ເອກະສານມາແຈກໃຫ້ໝູ່ໃຫ້ເຫັນນີ້ ກໍໄດ້ວ່າຈະໄດ້ຫຼາຍ ມີແຕ່ຊື່ເຈົ້າສົ່ງມາ ຊື່ເຂົາ ອໍ ຍາທ່ານເຮັດແບບ ເປັນຄ້າຍໆວ່າເປັນສ່ວນຕົວມັນຊະເນາະ ໃຫ້ມີສັດທານຳກັນ ໂອເຄ ສົ່ງໄປຫັ້ນ ໃຫ້ຜູ້ຕາມຫາ ໃຫ້ຫຼານສາວໄປແຈກ ໄປສັງຄະທານ ຕອນນີ້ໃຫ້ເງິນຄ່າໄຟຄ່ານ້ຳເພິ່ນຕ່າງຫາກ ໃຫ້ຫຼານນ້ອຍດຽວໄປບໍ່ ຄ່ານ້ຳມັນນ້ຳມັນໃຫ້ເຂົາເຈົ້າຈ່າຍ. ຂ້ອຍໄດ້ 90,000 ທາງການທາງເມືອງໄທໂຄສະນານຳແລ້ວ ໄດ້ແຕ່ຜູ້ທີ່ໃຫ້ໂຄສະນາໄດ້ ມາຮຽນຢູ່ສະເຕດ ໂດຍ ໂດຍ ໃຫ້ມີສັດທາ ກໍຕາມນັ້ນເນາະ ຖືວ່າຈົບມື້ນີ້ເນາະ ແລ້ວກໍພົບກັນເດີ ອາທິດໜ້າ ເອີຍ ອາທິດໜ້າ ສອງອາທິດໜ້າ ວັດພຸດທະບາລະມີ ອາທິດໜ້າ ເດີ ອາທິດໜ້າ ອາທິດໜ້າ ອາທິດໜ້າເດີ ອາທິດໜ້າ ອາທິດໜ້າບໍ່ໄດ້ ອາທິດໜ້ານະ. ດຽວບໍ່ວ່າ ຢ່າລືມວຽກເດີ ພໍ່ແມ່ເດີ ໂທຖາມອາຈານ ຍາດອກແລກ ແລ້ວກໍສົ່ງລາຍຊື່ໃໝ່ເຂົາໜ້ອຍ. ຈິງໆ ເຂົາກໍໄດ້ຮັບບໍ່ໄດ້ລາຍຊື່ ແຕ່ວ່າຕ້ອງເຮັດໜັງສືເປັນທາງການ. ອາທິດໜ້າ ຄອນເຟີເຣັນບໍ່ໄດ້ໄປເລີຍເນາະ.